ທີ 2 ມາຕໍ່ຊົ່ວໂມງທີສອງເນາະ. ເອົາທວນຄືນໜ້ອຍໜຶ່ງເນາະ. ເວົ້າເລື່ອງຂອງວັດຖຸ ວັດຖຸກໍຄືທີ່ຕັ້ງ ຫຼື ທີ່ອາໄສ ອາໄສຫຍັງລະ? ອາໄສເກີດຂຶ້ນຂອງຈິດ ທີ່ຕັ້ງອາໄສເກີດຂຶ້ນຂອງຈິດ ມີຢູ່ຫົກ ຈັກຂຸວັດຖຸ ໂສຕະວັດຖຸ ຄານະວັດຖຸ ຊິວຫາວັດຖຸ ກາຍະວັດຖຸ ແລະ ຫະຕະຍະວັດຖຸ. ວັດຖຸຫ້າໂຕແລກໄດ້ແກ່ປະສາດ ປະສາດຕາ ປະສາດຫູ ປະສາດດັງ ປະສາດລີ້ນ ປະສາດກາຍ. ສ່ວນວັດຖຸທີຫົກນີ້ນະ ໝາຍເຖິງຫະຕະຍະຮູບ ຮູບຢ່າງໜຶ່ງທີ່ເກີດຂຶ້ນໃນຫົວໃຈອີກເທື່ອໜຶ່ງເນາະ. ເພິ່ນໄດ້ອະທິບາຍຕໍ່ວ່າ ວິນຍານຫ້າເປັນໄປອາໄສວັດຖຸຄືປະສາດຫ້າຕາມລຳດັບ. ວິນຍານຫ້າກໍຄື ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານນັ້ນ. ທັງຫ້ານີ້ເອີ້ນວ່າວັດຖຸຫ້າ ວັດຖຸຫ້ານີ້ແຫຼະອາໄສປະສາດຫ້າ ວັດຖຸຫ້າອາໄສປະສາດຫ້າ. ສ່ວນມະໂນທາດສາມ ເຮົາຮູ້ແລ້ວວ່າມະໂນທາດນີ້ມັນເປັນໄປທາງທະວານໃດ? ທະວານຕາ ທະວານຫູ ທະວານດັງ ທະວານລີ້ນ ທະວານກາຍ ເປັນໄປຫ້າທະວານ. ແຕ່ວ່າມັນບໍ່ໄດ້ອາໄສປະສາດເກີດຂຶ້ນ ມັນອາໄສຫະຕະຍະວັດຖຸນັ້ນແຫຼະເກີດຂຶ້ນ ແຕ່ໄປເຮັດໜ້າທີ່ທາງປັນຈະທະວານ. ສົມມຸດວ່າມີບໍລິສັດ ບໍລິສັດໜຶ່ງທີ່ເຂົາເປີດໄວ້ອີກໝູ່ບ້ານໜຶ່ງ ເຮືອນຂອງເຈົ້າຂອງບໍລິສັດກໍຢູ່ບ່ອນໜຶ່ງ ແຕ່ເວລາໄປເຮັດກໍຕ້ອງໄປເຮັດຢູ່ບໍລິສັດ ເຮືອນຈຶ່ງຕ່າງຈາກບ່ອນເຮັດວຽກ ຖືກບໍ່? ບ່ອນເຮັດວຽກບ່ອນໜຶ່ງ ແຕ່ເຮືອນຕ້ອງຢູ່ບ່ອນໜຶ່ງ. ສັນໃດກໍສັນນັ້ນ ຈິດນີ້ນະ ມະໂນທາດນີ້ນະ ມັນຕັ້ງອາໄສຫະຕະຍະວັດຖຸ ແຕ່ມັນໄປເຮັດກິດທາງປັນຈະທະວານ. ຟັງເຂົ້າໃຈບໍ່? ນີ້ ມັນຢູ່ບ່ອນຂອງມັນຢູ່ນັ້ນແຫຼະ ແຕ່ວ່າມັນໄປເຮັດໜ້າທີ່ທາງຕາ ທາງຫູຊື່ໆ. ເພາະວ່າອາລົມມັນຄືຫ້າຢ່າງນີ້ ແຕ່ວ່າມັນໄປເຮັດໜ້າທີ່ທາງຕາ ແຕ່ມັນບໍ່ໄດ້ອາໄສຕາ. ມັນໄປເຮັດໜ້າທີ່ທາງຫູ ແຕ່ມັນບໍ່ໄດ້ອາໄສຫູ. ມາເຮັດໜ້າທີ່ທາງດັງ ທາງລີ້ນ ທາງກາຍ ແຕ່ບໍ່ໄດ້ອາໄສດັງ ລີ້ນ ກາຍ ແຕ່ມັນອາໄສຫະຕະຍະວັດຖຸ. ແມ່ນ ຜ່ານເນາະ. ມະໂນວິນຍານະທາດ ຄືສັນຕິລະນະ ສາມ, ມະຫາວິບາກ ແປດ, ປະຕິຄະຈິດ ຄືໂທສະ ສອງ, ປະຖົມມະມັກ ຄືໂສດາປັດຕິມັກ ໜຶ່ງ, ຫະທະຍະຈິດ ຂໍອະໄພ ຫະສະນະຈິດ ຄືຫະສິຕູປາທະຈິດ ໜຶ່ງ ແລະ ຮູປາວະຈອນຈິດ 15 ຍ່ອມອາໄສຫະທະຍະວັດຖຸ. ອັນນີ້ກໍເປັນໄປອາໄສຫະທະຍະວັດຖຸຄືກັນ. ທຳທີ່ເຫຼືອບາດນີ້ ກຸສົນຈິດເທົ່າໃດ? ກຸສົນຈິດ ກຸສົນຈິດທີ່ເປັນກາມາວະຈອນ ແປດ, ຮູປາວະຈອນ ຫ້າ, ອະຮູປາວະຈອນ ລວມເປັນ 17. ນັບເດີ. ອະກຸສົນ 10, 12 ເວັ້ນປະຕິຄະສອງແລ້ວ ເຫຼືອເທົ່າໃດ? 10 ບວກ 17 ເປັນ 27. ກິລິຍາຈິດ ກິລິຍາມີໃສ? ກິລິຍານີ້ ຫັກປັນຈະທະວາລາວັດຊະນະ ຫັກຫະສິຕູປາທະອອກໄປ ກິລິຍາມີທັງໝົດ ມະຫາກິລິຍາແປດ ມະໂນທະວາລາວັດຊະນະໜຶ່ງເປັນເກົ້າ ເປັນເກົ້າ ອີກກ່ອນ ຮູປາວະຈອນ ອະຮູປາວະຈອນ ກິລິຍາອີກເກົ້າເປັນ 18 ນະ 18 ບວກ 27 ເປັນເທົ່າໃດ? ອະນຸດຕະລິຍະຈິດ ເວັ້ນປະຖົມມະມັກ ອະນຸດຕະລິຍະຈິດແປດ ເຫຼືອເຈັດ ເປັນເທົ່າໃດ? 52 ດຽວໄປນັບກັນໃໝ່ເດີ. ຍ່ອມເປັນໄປອາໄສຫະທະຍະວັດຖຸກໍໄດ້ ບໍ່ອາໄສກໍໄດ້ ເພິ່ນວ່າ. ຕອນອາໄສກໍຕອນໃດລະ? ຕອນອາໄສ ຕອນທີ່ເກີດຂຶ້ນກັບສັດໃນກາມາວະຈອນ ຮູປາວະຈອນ. ຕອນມັນເກີດຂຶ້ນກັບພວກອະຮູບພົມ ຈະເປັນໄປບໍ່ອາໄສຫະທະຍະວັດຖຸເລີຍ ກໍໂດຍກ່ຽວກັບການເປັນອະຮູບວິບາກ. ເມື່ອກີ້ອະທິບາຍແລ້ວ ອະຮູບວິບາກມີຈັກດວງເກາະ? ອະຮູບວິບາກອັນນີ້ ອະຮູບວິບາກມີຈັກດວງ? ມີສີ່ດວງເນາະ ມີສີ່ດວງ. ເຮົາບວກເມື່ອກີ້ ເຮົາບວກ 52 ແຕ່ເພິ່ນບອກ 42. ອະຮູບວິບາກສີ່ ບໍ່ອາໄສຫະທະຍະວັດຖຸເລີຍ, ບໍ່ອາໄສຈັກຂຸ ໂສຕະ ຄານະ ຊິວຫາ ກາຍະວັດຖຸເລີຍ. ເພາະຫຍັງ? ເພາະເປັນໄປໃນພົບພູມທີ່ບໍ່ມີຮູບຢ່າງດຽວ. ໝາຍເຖິງໄປເຮັດໜ້າທີ່ປະຕິສົນທິ ພະວັງ ແລະ ຈຸຕິໃນອະຮູບພົບ. ອະຮູບພົບກໍຄືພົບທີ່ບໍ່ມີຮູບ. ບໍ່ ອະຮູບວິບາກ ສະເພາະອະຮູບວິບາກ. ອະຮູບວິບາກນີ້ນະ ແມ່ອອກສີໄວ ມາເຮັດໜ້າທີ່ຫຍັງ? ປະຕິສົນທິ ພະວັງ ແລະ ຈຸຕິ. ຜົນຂອງອະຮູບຊານ ມັນຈະນຳຄົນໄປເກີດໃນອະຮູບພົບ. ເວລາມັນໄປເກີດໃນອະຮູບພົບ ກໍບອກແລ້ວ ອະຮູບພົບ ພົບບໍ່ມີຮູບ. ເມື່ອເປັນພົບບໍ່ມີຮູບ ມັນກໍບໍ່ມີທີ່ຕັ້ງອາໄສ, ມັນບໍ່ມີຫະທະຍະວັດຖຸ. ເມື່ອປະຕິສົນທິກໍຍັງບໍ່ມີທີ່ຕັ້ງ ແລະ ພະວັງ ແລະ ຈຸຕິເດລະ ມັນກໍເລີຍບໍ່ມີທີ່ຕັ້ງຄືກັນ. ບໍ່ແມ່ນກຸສົນ ແລະ ກິລິຍາເດ້, ເຮົາເວົ້າສະເພາະວິບາກ, ສະເພາະວິບາກ. ເຮັດໜ້າທີ່ເກີດ, ຮັກສາພົບ ແລະ ຕາຍຈາກພົບນັ້ນ. ເອົາ ພ້ອມຈະໄປຕໍ່ຫຼືຍັງ? ມັນຈະງົງໆຈັກໜ່ອຍເດ້ນີ້. ອັນຄູບາສຸກເປັນຫຍັງມັນອອກໄລຟ໌ສົດ ມັນຄືບໍ່ເຫັນໜ້າຈໍເຕັມ, ມັນຄືບ້ຽວຢູ່. ມາຕໍ່ ເປີດໄປອີກໜ້າໜຶ່ງເນາະ, ຈິດອາໄສວັດຖຸຫົກ ໃນກາມະພົບ. ຖາມກ່ອນ ກາມະພົບມີເທົ່າໃດເກາະເມື່ອກີ້ນີ້? ມີຈັກພົບພູມ? 11 ພົບພູມ. ອະບາຍະພູມສີ່, ມະນຸດສະພູມໜຶ່ງ, ເທວະດາຊັ້ນກາມຫົກຊັ້ນເນາະ. ເພິ່ນບອກວ່າໃນກາມະພົບນີ້ມີວັດຖຸຫົກຢ່າງ ແມ່ນບໍ່? ແຕ່ວ່າມີວິນຍານະທາດເຈັດຢ່າງ. ເພິ່ນເລີຍບອກວ່າວິນຍານະທາດເຈັດອາໄສວັດຖຸຫົກ. ວິນຍານະທາດເຈັດອາໄສວັດຖຸຫົກ. ເຮົາເວົ້າສ່ວນເບື້ອງຕົ້ນວ່າ ໃນກາມາວະຈອນໄດ້ວັດຖຸທັງໝົດຫົກຢ່າງ ຖືກບໍ່? ແຕ່ວ່າວິນຍານະທາດເຈັດອາໄສວັດຖຸຫົກ. ເອົາ ໄລ່ເບິ່ງວິນຍານກ່ອນ. ວິນຍານມີຫຍັງແດ່? ຈັກຂຸວິນຍານ, ໂສຕະວິນຍານ, ຄານະວິນຍານ, ຊິວຫາວິນຍານ, ກາຍະວິນຍານ, ມະໂນທາດ, ມະໂນວິນຍານະທາດ. ວັດຖຸຫົກເດ້. ຈັກຂຸວັດຖຸ, ໂສຕະວັດຖຸ, ຄານະວັດຖຸ, ຊິວຫາວັດຖຸ, ກາຍະວັດຖຸ ແລະ ອາຈານຊິຂຽນໃຫ້ໃໝ່ເດີ້. ກາຍະວິນຍານ, ໂສຕະວິນຍານ, ຄານະວິນຍານ, ຊິວຫາວິນຍານ, ກາ ເອົ້າ ຈັກຂຸແມ່ນຕົວແຮກນີ້ນະ ຈັກຂຸ ກາຍະວິນຍານ ແລະ ມະໂນທາດ ມະໂນວິນຍານະທາດ. ສຳປະຕິດສັນນະກັບປັນຈະທະວາລາວະຊະສາມດວງ ເອີ້ນວ່າມະໂນທາດ. ທີນີ້ວັດຖຸຫົກເນາະ. ວັດຖຸຫົກນີ້ນະ ຕົວທີແລກແມ່ນຫຍັງ? ຈັກຂຸ ໂສຕະ ຄານະ ຊິວຫາ ກາຍະ ແລະ ຫະທະຍະ. ຈັກຂຸວິນຍານະທາດອາໄສຈັກຂຸວັດຖຸ, ໂສຕະວິນຍານະທາດອາໄສໂສຕະວັດຖຸ, ຄານະວິນຍານະທາດອາໄສຄານະວັດຖຸ, ຊິວຫາວິນຍານະທາດອາໄສຊິວຫາວັດຖຸ, ກາຍະວິນຍານະທາດອາໄສກາຍະວັດຖຸ, ສ່ວນມະໂນທາດ ມະໂນວິນຍານະທາດອາໄສຫະທະຍະວັດຖຸ. ແຄ່ນີ້ແຫຼະ ບໍ່ຍາກເລີຍ. ວິນຍານະທາດມີຈັກເທົ່າໃດແລ້ວເນຍ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ວິນຍານະທາດເຈັດ ອາໄສວິນຍານະທາດ ອາໄສວັດຖຸຫົກ ຄື ຈັກຂຸ ໂສຕະ ຄານະ ຊິວຫາ ກາຍະ ຫະທະຍະ. ເຈັດອາໄສຫົກ. ທັນບໍ່? ມະໂນທາດ ແລະ ມະໂນວິນຍານະທາດອາໄສຫະທະຍະວັດຖຸ. ຈັກຂຸວິນຍານະທາດມີຈັກດວງ? ສອງ. ໂສຕະວິນຍານກໍສອງ, ຄານະວິນຍານສອງ, ຊິວຫາວິນຍານສອງ, ກາຍະວິນຍານສອງ. ສອງຫ້າເປັນ 10. ເຫຼືອຈາກ 10 ແມ່ນເທົ່າໃດ? ເຫຼືອຈາກ 10 ອະ 89 ເຫຼືອຈາກ 10 ເທົ່າໃດ? 79 ລົບວິບາກ ອະຮູບວິບາກສີ່ ເຫຼືອເທົ່າໃດ? 75 ນັ້ນອາໄສຫະທະຍະວັດຖຸ. ອາໄສຈັກຂຸສອງ, ອາໄສໂສຕະສອງ, ອາໄສຄານະສອງ, ອາໄສຊິວຫາສອງ, ອາໄສກາຍະສອງ, ອາໄສຫະທະຍະ 75. ໄລ່ເບິ່ງດູ ເປັນເທົ່າໃດ? 85. 89 ເຫຼືອຈັກດວງບໍ່ໄດ້ອາໄສ? ສີ່ນັ້ນບໍ່ອາໄສວັດຖຸໃດໆເລີຍ ເພາະມັນເຮັດໜ້າທີ່ປະຕິສົນທິ ພະວັງ ແລະ ຈຸຕິໃນອະຮູບພົບ. ຜ່ານບໍ່? ໂອ້ຍ ເຮັດນຳທາມາອະນຸໂມທະນາອີກ ແມ່ອອກຈິນດາລາ. ແມ່ແປມຊິກາຍເພິ່ນແຫຼະບັດນີ້ ແມ່ແປມບໍ່ມັກຂາດເດ້ ມີແຕ່ວ່າຈິນດາລາຂາດ. ຜ່ານບໍ່? ແມ່ນໆໆ ຜົນຂອງຄວາມດີອັນໜຶ່ງ ຜົນຂອງຄວາມຊົ່ວອັນໜຶ່ງ ແຕ່ວ່າມັນກໍອາໄສບ່ອນດຽວກັນເກີດຂຶ້ນ ຄືມັນອາໄສຕານີ້ນະ ຕອນເຫັນຮູບບໍ່ດີກໍອະກຸສົນວິບາກຫັ້ນ ຜົນຂອງຄວາມບໍ່ດີ ຕອນເຫັນຮູບດີມັນກໍຕັ້ງບ່ອນດຽວກັນນີ້ແຫຼະ ເຫັນຮູບດີກໍກຸສົນວິບາກຊື່ໆດອກ ເອີ້ນວ່າວິນຍານ ວິນຍານ ວິບາກນີ້ເພິ່ນເວົ້າແຕ່ວິນຍານຢ່າງດຽວ ບໍ່ໄດ້ເວົ້າເລື່ອງແນວອື່ນ. ມາເບິ່ງເນາະ ບັດນີ້ເນາະ ເຂົ້າໃຈແລ້ວເນາະ ນີ້ເນາະ ວິນຍານະທາດເຈັດ ອາໄສວັດຖຸຫົກນີ້ເນາະ ຈັກຂຸ ໂສຕະ ຄານະ ຊິວຫາ ກາຍະວິນຍານ ມະໂນທາດ ມະໂນວິນຍານະທາດ ເອີ້ນວ່າວິນຍານະທາດເຈັດ ອາໄສວັດຖຸຫົກກໍຄື ຈັກຂຸວັດຖຸ ໂສຕະວັດຖຸ ຄານະວັດຖຸ ຊິວຫາວັດຖຸ ກາຍະວັດຖຸ ແລະ ຫະທະຍະວັດຖຸ. ເອົາໃນຮູບພົບບັດນີ້ ໃນຮູບພົບ ວິນຍານະທາດສີ່ອາໄສວັດຖຸສາມ ວິນຍານະທາດສີ່ອາໄສວັດຖຸສາມຄືຫຍັງ? ອ້າວ ເອົາວັດຖຸກ່ອນເນາະ ເອົາວັດຖຸກ່ອນເດີບັດນີ້ເດີ ເບິ່ງເດີແມ່ໝອນເດີ ມັນເຫຼືອວັດຖຸສີ່ແມ່ໝອນ ມັນເຫຼືອວັດຖຸສາມໃນອັນອະຮູບໂລກນີ້ ມີຫຍັງແດ່? ເອົາຮູບ ມີຫຍັງແດ່? ຈັກຂຸເນາະ ຈັກຂຸ ໂສຕະ ຄາ ບໍ່ແມ່ນຂານະເດ້ ຢ່າລືມເດ້. ມັນມີວັດຖຸສາມຢ່າງ ມັນບໍ່ມີຫຍັງ? ບໍ່ມີດັງ, ລີ້ນ, ກາຍ. ສະແດງວ່າຈັກຂຸ ຕ້ອງມີຈັກຂຸວິນຍານແມ່ນບໍ່? ມີໂສຕະວິນຍານ. ມີຫຍັງອີກບາດນີ້? ຄານະວິນຍານມີບໍ່? ບໍ່ມີເນາະ. ສະແດງວ່າມັນຕ້ອງມີມະໂນທາດ ແລະ ມະໂນວິນຍານະທາດ. ເອົາ ຈັກຂຸວິນຍານ ຈັກຂຸວິນຍານ ໂສຕະວິນຍານ ມະໂນທາດ ແລະ ມະໂນວິນຍານນະທາດ. ເນີ້ຍ ສະແດງວ່າຈັກຂຸຂອງເຮົານີ້ນະ ຈັກຂຸວິນຍານກໍຕ້ອງອາໄສຈັກຂຸວັດຖຸ, ໂສຕະວິນຍານຕ້ອງອາໄສໂສຕະວັດຖຸ, ສ່ວນມະໂນທາດ ແລະ ມະໂນວິນຍານະທາດກໍອາໄສຫະທະຍະວັດຖຸ. ວິນຍານະທາດສີ່ ມາອາໄສວັດຖຸສາມ ຖືກບໍ່? ອ້າວ ອາຈານ ມະໂນທາດມັນຈຳເປັນຕ້ອງມີຢູ່ບໍ່? ບໍ່ມີຈັ່ງໃດ? ຕອນເຮົາເຫັນຮູບມັນກໍຕ້ອງມີປັນຈະທະວາລາວັດຊະນະ ມາຮັບອາລົມກ່ອນ ແລະ ສຳປະຕິຊະນະມາຮັບອາລົມຕໍ່ຈາກຈັກຂຸວິນຍານເຮົາ. ອັນນັ້ນແຫຼະ ສອງໂຕນັ້ນເອີ້ນວ່າມະໂນທາດ. ມະໂນທາດ ແມ້ທາງຫູຄືກັນ. ສະແດງວ່າພວກນີ້ນີ້ນະ ມີວິນຍານະທາດໄດ້ສີ່ ອາໄສວັດຖຸສາມ. ເຂົ້າໃຈບໍ່? ວິນຍານະທາດສີ່ ອາໄສວັດຖຸສາມ. ແມ່ໝອນ ແມ່ໝອນຟັງທັນ. ທາງຫຼັງເດ້? ຕາວັນລຸງ ເຈົ້າທັນບໍ່ ຕາວັນລຸງ? ທັນຢູ່. ໂອ້ ເຈົ້າຄືເກັ່ງແທ້ມື້ນີ້. 7 6 4 3 ມັນເຫຼືອຈັກໂຕບໍ່ເນີ້ຍ? ແມ່ໝອນຊິໄປເລືອກຊື້ເລກໝານ້ອຍແລ້ວ ແມ່ໝອນນີ້ ເພາະລາວເບິ່ງໄປກ່ອນລະ ແມ່ນບໍ່? ນີ້ໝານ້ອຍຈັ່ງໃດນີ້ ວິນຍານະທາດດຽວ ບໍ່ອາໄສວັດຖຸເລີຍ. ໂອ້ຍ ມັນເປັນເລກນາກຊ້ຳບໍ່ຈັກນີ້. ນີ້ 10 ນີ້ເລກນາກບໍ່ນີ້? ໂອ້ຍ ມັນຈື່ໄດ້ຈັ່ງໃດວະ ອັນຜູ້ເລກນີ້ເນາະ. ໃນອະຮູບພົບບາດນີ້ນະ ແມ່ອອກສີໄວ ອະຮູບພົບນີ້ນະ ບໍ່ມີຈັກຂຸ ໂສຕະ ຄານະ ຊິວຫາ ກາຍະ. ເມື່ອບໍ່ມີຈັກຂຸ ໂສຕະ ຄານະ ຊິວຫາ ກາຍະ ວິນຍານ ມະໂນທາດກໍບໍ່ຈຳເປັນຕ້ອງມີ ບໍ່ຈຳເປັນຕ້ອງມີປັນຈະທະວາລາວັດຊະນະ ບໍ່ຈຳເປັນຕ້ອງມີສຳປະຕິຊະນະ. ມັນກໍເລີຍເຫຼືອຢ່າງດຽວຄືມະໂນ ມະໂນຫຍັງ? ມະໂນວິນຍານ. ມາຈາກມະໂນວິນຍານະທາດ. ແຕ່ວ່າໃນອະຮູບພົບນີ້ນະ ມັນບໍ່ມີວັດຖຸ. ເພິ່ນເລີຍບອກວ່າ ໃນອະຮູບພົບມີວິນຍານຢ່າງດຽວ ບໍ່ອາໄສວັດຖຸໃດໆ ເພາະມັນບໍ່ມີຮູບ. ມະໂນວິນຍານມັນກໍເລີຍເໝືອນກັບຮ່ອງລອຍ ເຮົາເລີຍເວົ້າກັນ ມັນຢູ່ແນວໃດວະ? ມັນໄປໂສກັນແນວໃດເພິ່ນວ່າ ເພິ່ນລົມກັນມື້ກີ້ນີ້. ເອ ເຂົາໄປລົມກັນແນວໃດເພິ່ນວ່າ? ໂອ້ຍ ມັນຊິໄປລົມກັນຈັ່ງໃດ? ກໍຍັງວ່າມັນບໍ່ມີຫູ ມັນຊິໄປລົມແນວໃດ? ມີແຕ່ມະໂນວິນຍານຮູ້ອາລົມຢູ່ ເປັນກຸສົນແດ່ ເປັນອະກຸສົນແດ່ຢູ່ຫັ້ນແຫຼະເນາະ. ຄັນພະອະລະຫັນແລ້ວກໍເປັນກິລິຍາໄປ. ຄັນເຂົາບັນລຸທຳແລ້ວ ແລ້ວໄປເກີດໃນຫັ້ນ ແລ້ວຈັ່ງຄ່ອຍບັນລຸອະລະຫັນ ເປັນອະລະຫັນຢູ່ຫັ້ນໄດ້ ແລ້ວກໍມີກິລິຍາໄດ້ເນາະ. 7 6 4 3 1 0 ແມ່ນບໍ່? ໃຫ້ຈື່ເດີ. 7 6 ກາມາວະຈອນ ວິນຍານະທາດເຈັດ ວິນຍານະທາດເຈັດ. ບໍ່ໄດ້ຂຶ້ນໄປແບບນັ້ນເດ້ ມີແຕ່ພິຈາລະນາຮູ້ດ້ວຍໃຈ. ບໍ່ຄືພົມມະໂລກຊັ້ນຮູບເດ້. ພົມມະໂລກຊັ້ນຮູບນີ້ໄປເລີຍ ແມ່ອອກສີໄວ. ອະຮູບນີ້ບໍ່ມີໄປ ມີແຕ່ຮູ້ຊື່ໆ. ຄັນວ່າຊັ້ນຮູປາວະຈອນນີ້ໄປ. ເຄີຍມີຄັ້ງໜຶ່ງ ເວົ້າສູ່ຟັງໜ້ອຍໜຶ່ງ. ມີພົມຈຳພວກໜຶ່ງ ເອີ້ນວ່າຮູບພົມເນາະ. ພະພຸດທະເຈົ້າເວົ້າຈັ່ງຊີ້ແຫຼະ ພິກຂຸທັງຫຼາຍ ເລື່ອງເຄີຍມີມາແລ້ວ ໃນສະໄໝກ່ອນ ພະພຸດທະເຈົ້າພະນາມວ່າ ວິປັດສີ ສະໄໝພຸດທະເຈົ້ານາມວ່າວິປັດສີສິຂີພຸ້ນແຫຼະເນາະ. ມີສາວົກຂອງພຸດທະເຈົ້າອົງໜຶ່ງ ຊື່ວ່າອະພິພູ. ພະສຳມາສຳພຸດທະເຈົ້ານີ້ກຳລັງຈະໄປບິນທະບາດພຸ້ນນະ ກໍເລີຍໄດ້ມາຊວນອະພິພູພິກຂຸນີ້ວ່າ ເອີ ຕອນນີ້ຍັງບໍ່ຮອດເວລາບິນທະບາດ ໄປ ພວກເຮົາໄປພົມມະໂລກ. ພະສຳມາສຳພຸດທະເຈົ້າກັບອະພິພູພິກຂຸນີ້ນະ ກໍເລີຍອະທິຖານ ຈະເລີນຊານອະພິນຍາ ອະທິຖານຫາຍໂຕໄປ ຫາຍໂຕຈາກມະນຸດສະໂລກໄປປາກົດຢູ່ພົມມະໂລກ. ພໍໄປປາກົດຢູ່ພົມມະໂລກປຶບ ພວກທ້າວມະຫາພົມເຫັນພະພຸດທະເຈົ້າກໍຟ້າວເຂົ້າມາກາບ. ຫຼັງຈາກຟ້າວເຂົ້າມາກາບ ພຸດທະເຈົ້າກໍພິຈາລະນາເບິ່ງອັດທະຍາໄສຂອງພວກພົມ ກໍເລີຍຮັບສັ່ງກັບອະພິພູພິກຂຸວ່າ ອະພິພູ ທຳມະຈົ່ງແຈ່ມແຈ້ງແກ່ເຈົ້າ. ໝາຍເຖິງວ່າເຈົ້າຈົ່ງສະແດງທຳ. ໂວຫານກໍຄືທຳມະຈົ່ງແຈ່ມແຈ້ງແກ່ເຈົ້າ ໝາຍຄວາມວ່າເຈົ້າຈົ່ງສະແດງທຳ. ອະພິພູພິກຂຸນີ້ເພິ່ນກໍຂຶ້ນທຳມາດແລ້ວຊິສະແດງທຳ. ພວກພົມມັນຕຳໜິ. ພວກພົມກໍເລີຍຕຳໜິວ່າ ໂອ້ຍ ພະອົງນີ້ເນາະ ຈັ່ງບໍ່ແມ່ນບໍ່ເບິ່ງຕົວເອງຈັກໜ້ອຍເນາະ, ພະພຸດທະເຈົ້າຢູ່ນີ້ກໍຍັງຢາກສະແດງທຳເນາະ ຫັ້ນນະ. ພະພຸດທະເຈົ້າກໍຮູ້ອຸປະນິໄສຂອງພວກພົມ ກໍເລີຍຮັບສັ່ງໃຫ້ອະພິພູພິກຂຸນີ້ນະ ເອົາ ເຈົ້າຈົ່ງສະແດງປາຕິຫານກ່ອນຈັ່ງສະແດງທຳ. ລາວກໍເຂົ້າຊານຈະເລີນອະພິນຍາ ຫາຍໂຕ ປາກົດຢູ່ບ່ອນນີ້ແດ່ ປາກົດຢູ່ບ່ອນຫັ້ນແດ່ ເດີນຈົງກົມແດ່ ນັ່ງສະມາທິ ສົ່ງສຽງເທດໄປ ແລະ ບໍ່ແມ່ນເທດໃຫ້ໄດ້ຍິນຕັ້ງແຕ່ຢູ່ພົມມະໂລກ ພວກຄູບາອາຈານ ພວກພະພິກຂຸຢູ່ມະນຸດສະໂລກກໍໄດ້ຍິນ ໄດ້ຍິນສຽງນັ້ນນະເນາະ. ພວກທ້າວມະຫາພົມເກີດຄວາມອັດສະຈັນໃຈ ປາໂທ້ ລິດຫຼາຍເນາະ ພະອົງນີ້ລິດຫຼາຍ ຈັ່ງຄ່ອຍເຫຼື້ອມໃສເດ້. ຫຼັງຈາກນັ້ນພະພຸດທະເຈົ້າກັບອະພິພູພິກຂຸກໍກັບມາໂລກມະນຸດ. ພະພຸດທະເຈົ້າກໍມາຖາມ ພິກຂຸທັງຫຼາຍ ພວກເຈົ້າໄດ້ຍິນສຽງອະພິພູພິກຂຸບໍ່ ທີ່ລາວສະແດງທຳຢູ່ພົມມະໂລກ? ໂດຍ ໄດ້ຍິນຂ້ານ້ອຍ ເພິ່ນວ່າ ໄດ້ຍິນ. ເບິ່ງດູຫັ້ນນະ ຢູ່ພົມມະໂລກອະຫຼາຍພັນໂຍດອະ ແຕ່ຢູ່ມະນຸດສະໂລກໄດ້ຍິນ. ຄົນຕື່ນທຳລາວໄປຕອບຄຳຖາມເຂົາເຈົ້າ. ເຂົາເຈົ້າຖາມວ່າ ໄດ້ຍິນກັນໄດ້ຈັ່ງໃດ? ຄົນສະໄໝກ່ອນ ຄົນຟັງທຳເປັນພັນ ໄດ້ຍິນໄດ້ຈັ່ງໃດ ວ່າຊັ້ນ. ບໍ່ໄດ້ຍິນດອກ ລາວວ່າ. ພະພຸດທະເຈົ້າກໍເທດໃຫ້ພວກທາງໜ້າຫັ້ນຟັງ ພວກທາງໜ້າກໍໄປຊຶມກັນຕໍ່ ເຂົາວ່າ. ປາໂທ້ ໄປກ່າວຕູພຸດທະເຈົ້າເສີຍ. ກໍເລີຍວ່າ ໄອ້ຄວາມຄິດຕື້ນໆຫັ້ນນະ ບໍ່ໄດ້ສຶກສານີ້ຕ່າງເດ້ ແມ່ເພັງເອີຍ. ແມ່ນຢູ່ ເປັນຄົນດັງ ແຕ່ບໍ່ໄດ້ສຶກສາ ຫຍຸ້ງຢູ່ໄດ້ນີ້ກໍໄດ້. ເບິ່ງແມ່ນນີ້ ຢູ່ພົມມະໂລກ ຢູ່ມະນຸດສະໂລກກໍຍັງໄດ້ຍິນ ຊິເວົ້າຫຍັງສ່ຳຫັ້ນ. ຂະໜາດສາວົກເດ້ນີ້ ບໍ່ແມ່ນພະພຸດທະເຈົ້າເດ້. ບາດນີ້ພະອານົນກໍເລີຍໄດ້ຍິນ ຂ້າແຕ່ພະອົງຜູ້ຈະເລີນ ຂ້າແຕ່ພະອົງຜູ້ຈະເລີນ ທີ່ພະອົງເທດມື້ວານນີ້ນະ ບອກວ່າອະພິພູພິກຂຸຢູ່ພົມມະໂລກແລ້ວ ສະແດງໂອວາດໃຫ້ປາກົດຢູ່ມະນຸດສະໂລກແລ້ວລະ ເຮັດໃຫ້ມະນຸດສະໂລກເຫັນ ເຮັດໃຫ້ຄົນຢູ່ມະນຸດສະໂລກໄດ້ຍິນທຳມະນຳຫັ້ນນະ ພະອົງຊິເຮັດໄດ້ບໍ່? ພະອານົນຖາມ ອະພິພູພິກຂຸເຮັດໄດ້ ພະອົງເຮັດໄດ້ບໍ່? ພະພຸດທະເຈົ້າກໍເລີຍບອກວ່າ ອານົນ ອະພິພູເປັນສາວົກ ຕະຖາຄົດເປັນພະພຸດທະເຈົ້າ. ພະອົງເຮັດໄດ້ແທ້ບໍ່? ຖາມສອງສາມຮອບເດ້. ພະພຸດທະເຈົ້າກໍເລີຍບອກ ເຈົ້າຊິຟັງບໍ່? ໂດຍ. ພະພຸດທະເຈົ້າບອກວ່າ ບໍ່ແມ່ນແຕ່ໝື່ນຈັກກະວານເດ້ ເປັນແສນໂກດຈັກກະວານກໍຍັງໄດ້. ເພິ່ນຢາກໃຫ້ໃຜຮູ້ນີ້ນະ ຢາກໃຫ້ຜູ້ໃດຟັງຊີ້ ຢາກໃຫ້ຜູ້ໃດເຫັນເພິ່ນ ຢາກໃຫ້ຜູ້ໃດໄດ້ຍິນສຽງເພິ່ນນີ້ນະ. ເພິ່ນກໍອະທິບາຍໄປ. ເບິ່ງແມ ມັນຊິຈຳເປັນຕ້ອງເວົ້າຫຍັງ? ອັນຟັງນຳຮ້ອຍຄົນພັນຄົນນີ້ ເທວະດາຢູ່ຂອບຈັກກະວານເພິ່ນນະ ຟັງກໍຍັງໄດ້ຍິນນະ ອັນສຽງເທດຂອງພະພຸດທະເຈົ້າຫັ້ນນະ. ແມ່ນ. ຄັນຊັ້ນພວກເຮົາຢ່າໄປເວົ້າແບບນັ້ນ. ແມ່ນຢູ່ ພະພຸດທະເຈົ້າເປັນມະນຸດທົ່ວໄປ ກໍເກີດຈາກທ້ອງຂອງນາງສິລິມະຫາມາຍານີ້ແຫຼະ ເປັນລູກຊາຍຂອງພະເຈົ້າສຸດໂທທະນະຜູ້ເປັນມະນຸດນີ້ແຫຼະ. ແຕ່ວ່າຢ່າລືມວ່າເພິ່ນສັ່ງສົມບາລະມີມາສີ່ອະສົງໄຂຍິ່ງດ້ວຍແສນກັບ. ເພິ່ນບໍ່ແມ່ນມະນຸດທຳມະດາ ເປັນຄົນທຳມະດາ ແຕ່ບໍ່ແມ່ນມະນຸດທຳມະດາ. ເນາະ ພົມມະໂລກຊັ້ນຮູບນີ້ໄປໄດ້ ແຕ່ຊັ້ນອະຮູບມັນບໍ່ມີເດ້ ບໍ່ມີບ່ອນໃຫ້ໄປ ແຕ່ວ່າຮູ້ໄດ້ ຮູ້ໄດ້. ຢູ່ໃນອັນທີ່ພະພຸດທະເຈົ້າເຄີຍເວົ້າມາ ແມ່ນບໍ່ໄດ້ເວົ້າເຖິງວ່າມີພະພຸດທະເຈົ້າອົງໃດໄປຮອດບ່ອນນັ້ນ? ບໍ່ມີ ບໍ່ມີການສະແດງໄວ້ ມີແຕ່ເປັນອາລົມໃຫ້ຮູ້ໄດ້. ມັນມີແຕ່ຈິດອະ ຈິດມັນເປັນຫຍັງ? ທຳມາລົມ. ຈິດມັນເປັນທຳມາລົມ ມັນບໍ່ແມ່ນຮູປາລົມ ມັນບໍ່ສາມາດເຫັນໄດ້ ບໍ່ສາມາດໄປໄດ້. ມັນເປັນວິນຍານຂອງຈິດອີກ. ມັນເປັນວິນຍານທີ່ເປັນອາລົມຂອງ ອງມະໂນວິນຍານນີ້ອີກ. ມັນມີແຕ່ຈິດກັບເຈຕະສິກ ມັນບໍ່ມີຮູບຢູ່ພຸ້ນນະ ມັນກໍເລີຍບໍ່ມີແບບນີ້ ມັນບໍ່ມີວິມານອີ່ຫຍັງແບບນີ້. ນີ້ ຈະເລີນຊານອະພິນຍາໃຫ້ໄດ້ ແລະ ອະທິຖານ ອາຈານ ຂ້ານ້ອຍໄປບານແລ້ວເດ້ ແລ້ວແມ່ພົມຊິມາເວົ້າສູ່ຟັງ. ຄືສ່ຳທີ່ເຮົາຄຶດໄດ້ນີ້ຊະ. ຖ້າເຂົ້າໃຈບໍ່? ເຂົ້າໃຈເນາະ. ເພິ່ນເລີຍບອກວ່າຈິດ 43 ດວງເກີດຂຶ້ນອາໄສວັດຖຸ. ຈິດ 43 ດວງນະ. ມາໄລ່ເບິ່ງດູ. ຈິດ 42 ດວງບໍ່ອາໄສເກີດຂຶ້ນເລີຍ. ກັບຄືນເບິ່ງໂຕນີ້. ໂຕໃດລະອາໄສວັດຖຸເກີດຂຶ້ນນະ? ຈັກຂຸວິນຍານະທາດຫ້າ ແມ່ນບໍ່? ຈັກຂຸວິນຍານະທາດຫ້າ ເປັນ 10 ເນາະ. ມະໂນທາດສາມ ມະໂນທາດສາມ ລວມເປັນເທົ່າໃດລະ? 13. ສັນຕິລະນະສາມເປັນ ມະຫາວິບາກແປດເປັນ 24. ປະຕິຄະສອງເປັນ 26. ປະຖົມມະມັກໜຶ່ງເປັນ 27. ຫະສະນະຈິດໜຶ່ງອີກເປັນ 28. ຮູປາວະຈອນຈິດອີກ 15 ເປັນ ຖືກບໍ່? 43 ດວງອາໄສວັດຖຸເກີດຂຶ້ນ. ຟັງທັນບໍ່ລະນີ້? ຮະ ແມ່ອອກສີໄວ ເກືອບແລ້ວແມ່ນບໍ່? ເກືອບແລ້ວ. ອ້າວ ເພິ່ນບອກວ່າ ແນ່ນອນເລີຍຄື ຈັກຂຸ ໂສຕະ ຄານະ ຊິວຫາ ກາຍະ ເປັນ 10 ແລ້ວເນາະ. ໂທສະສອງ ສຳປະຕິສະສອງ ສັນຕິລະນະສາມ ປັນຈະທະວາລາວະຊະໜຶ່ງ ຫະສິຕຸປະທະໜຶ່ງ ມະຫາວິບາກແປດ 27 ແລ້ວຫວາ? ນະ ອີ່ຫຍັງອີກ? ໂສດາປັດຕິມັກໜຶ່ງ ອະຮູບອີກ 10 15 ຄົບບໍ່? ນັບເບິ່ງດູ ຖືກບໍ່? 43. ພວກນີ້ຕ້ອງອາໄສວັດຖຸແນ່ນອນ ໝາຍຄວາມວ່າມັນຈະບໍ່ເກີດຂຶ້ນໃນອະຮູບ ມັນຈະບໍ່ເກີດຂຶ້ນກັບອະຮູບພົມເນາະ. ແມ່ແປມທັນບໍ່ນີ້? ຈັກຂຸວິນຍານກໍອາໄສຈັກຂຸປະສາດ, ໂສຕະວິນຍານສອງອາໄສໂສຕະປະສາດ, ຄານະວິນຍານສອງອາໄສຄານະປະສາດ, ຊິວຫາວິນຍານສອງອາໄສຊິວຫາປະສາດ, ກາຍະວິນຍານສອງອາໄສກາຍະປະສາດ, ໂທສະສອງດວງອາໄສຫະທະຍະວັດຖຸ, ສຳປະຕິຊະນະສອງ, ສັນຕິລະນະສາມ, ປັນຈະທະວາລາວະຊະນະໜຶ່ງ, ຫະສິຕຸປາທະໜຶ່ງ, ມະຫາວິບາກແປດ, ຮູປາວະຈອນ 15, ປະຖົມມະມັກໜຶ່ງ. ທັງໝົດນີ້ອາໄສຫະທະຍະວັດຖຸເກີດຂຶ້ນ. ຕົວອື່ນບໍ່ຂຶ້ນ ບໍ່ເກີດບໍ ແມ່ນບໍ່? ອ້າວ ສົມມຸດວ່າຕອນນີ້ຄວາມໂລບເກີດຂຶ້ນໃນໃຈເຮົາໄດ້ບໍ່? ເກີດໄດ້ບໍ່? ເຮົາໂລບໄດ້ບໍ່? ສະແດງຕອນນັ້ນມັນອາໄສຫະທະຍະວັດຖຸ ມັນອາໄສກໍໄດ້. ຕອນມັນໄປເກີດກັບພວກອະຮູບພົມເດ້ ມັນມີຮູບບໍ່ ອະຮູບພົມອະ? ອະຮູບພົມກໍໂລບ ສະແດງວ່າອະຮູບພົມກໍ ຕອນອະຮູບພົມມັນບໍ່ເກີດອະ ມັນບໍ່ອາໄສຮູບ. ໂມຫະຄືກັນ ເຮົາຫຼົງໄດ້ບໍ່? ພວກເຮົານີ້ຫຼົງໄດ້ບໍ່? ຕອນເຮົາຫຼົງມັນເກີດຂຶ້ນຢູ່ໃສ? ຫະທະຍະວັດຖຸຂອງເຮົາ. ຕອນພວກອະຮູບຫຼົງເດ້ ມັນກໍບໍ່ມີວັດຖຸ. ສະແດງວ່າໂຕນີ້ມັນເກີດກໍໄດ້ ບໍ່ເກີດກໍໄດ້ 10 ໂຕນີ້. ເພິ່ນກໍເລີຍເວົ້າໄວ້ອີກວ່າ ເຫັນບໍ່? ຈິດ 42 ດວງ ເກີດອາໄສວັດຖຸກໍໄດ້ ບໍ່ອາໄສກໍໄດ້. ມາຢູ່ໂຕນີ້ບາດນີ້. ສະນັ້ນ ແມ່ນ ຄວາມໂລບນີ້ນະ ເກີດອາໄສວັດຖຸກໍໄດ້ ບໍ່ອາໄສວັດຖຸກໍໄດ້. ຄວາມຫຼົງເກີດອາໄສວັດຖຸກໍໄດ້ ບໍ່ອາໄສວັດຖຸກໍໄດ້. ມະຫາກຸສົນເກີດອາໄສວັດຖຸກໍໄດ້ ບໍ່ອາໄສວັດຖຸກໍໄດ້. ຕອນເກີດກັບພວກເຮົາມັນກໍເປັນປ ປອາໄສວັດຖຸ ຕອນເກີດກັບອະຮູບພົມກໍເປັນໄປອາໄສ ບໍ່ອາໄສວັດຖຸ. ແມ້ແຕ່ມະໂນທະວາລາວັດຊະນະໂຕນີ້ນີ້ນະ ເກີດກັບພວກເຮົາກໍອາໄສວັດຖຸ ໄປເກີດກັບພວກອະຮູບພົມກໍບໍ່ອາໄສ. ຖ້າຫາກວ່າພວກອະຮູບພົມມີອະລະຫັນຢູ່ຫັ້ນ ມະຫາກິລິຍາກໍບໍ່ອາໄສວັດຖຸ. ຄັນເກີດກັບບຸກຄົນຜູ້ມີຂັນຫ້າກໍອາໄສວັດຖຸ. ພວກນີ້ບໍ່ເນີ້ຍ ເກີດກັບເຮົາກໍອາໄສວັດຖຸ, ຄັນເກີດກັບພວກອະຮູບພົມກໍບໍ່ອາໄສວັດຖຸ. ເຊັ່ນດຽວກັນ ນັບຕັ້ງແຕ່ໂສດາປັດຕິຜົນຈົນຮອດອະລະຫັດຕະຜົນນີ້ ເກີດກັບເຮົາກໍອາໄສວັດຖຸ, ເກີດກັບພວກອະຮູບກໍບໍ່ອາໄສວັດຖຸ. ນັບເບິ່ງດູບາດນີ້ ມານັບຄືກັນເດີ ນັບນຳກັນ. 8 ບວກ 2 ເປັນ 10, 10 ບວກ 8 ເປັນ 18, 18 ບວກ 8 ເປັນ 26, 26 ບວກ 8 ເປັນ ຮະ? 34, 34 ບວກ 7 ເປັນ 41 ບວກຫະທະຍະວັດຖຸໜຶ່ງເປັນ ບວກອັນມະໂນທະວາລາວັດຊະນະໜຶ່ງເປັນ ນີ້ແຫຼະ ບາງເທື່ອອາໄສວັດຖຸ ບາງເທື່ອບໍ່ອາໄສວັດຖຸ. ມັນຈະບໍ່ອາໄສວັດຖຸເລີຍ ກໍເພາະມັນໄປເກີດກັບພວກອະຮູບພົມ. ສັບສົນບໍ່? ພະພຸດທະເຈົ້າໄປຮູ້ໄດ້ຂະໜາດໃດ? ຂະໜາດເຮັງຮ້າຍປານ ໄປໄຈ້ແຍກຂະໜາດນັ້ນ ເຮັດໃຫ້ຫົວນ້ອຍໆແມ່ອອກສັ່ນບວມໝົດແຫຼະເນາະ. ຈົບແລ້ວເດ້ນີ້ ວັດຖຸນີ້ນະ ຈົບແລ້ວເດ້. ງ່າຍດີ ປະລິດເສດ 3 ນີ້ນະ. 43 42 5 ຈຶ່ງ ຂໍອະໄພ 43 42 4 ງ່າຍດີ. 7 6 4 3 1 0 43 42 5 4 ໂອ້ຍ ມັນມັກແຕ່ເລກ 5 ເດນີ້. 4 ອາໄສວັດຖຸແນ່ນອນ 43 ບໍ່ອາໄສວັດຖຸແນ່ນອນ 4 ອາໄສວັດຖຸແດ່ ບໍ່ອາໄສວັດຖຸແດ່ 42. ມີຜູ້ໃດສົງໄສຫຍັງບໍ່? ສົງໄສຫຍັງຖາມເດີ ຫຼືວ່າແຈ່ມແຈ້ງແລ້ວບໍ? ເພິ່ນບອກວ່າຜູ້ທີ່ບໍ່ຖາມມີຢູ່ສອງຖານະ ເພິ່ນວ່າ ໜຶ່ງ ບໍ່ຮູ້ເລື່ອງຫຍັງເລີຍ ສອງ ກໍຄືເຂົ້າໃຈແຈ່ມແຈ້ງ. ຄັນເຂົາຖາມວ່າມະນຸດນີ້ນະ ມີວັດຖຸເທົ່າໃດ ເຮົາຈະຕອບວ່າເທົ່າໃດ? ມະນຸດນີ້ມີວັດຖຸເທົ່າໃດ? ມີວັດຖຸຫົກ ຄົບໝົດເລີຍ. ມີວັດຖຸຄົບໝົດເລີຍ. ມີວິນຍານເທົ່າໃດ ເຮົາຈະຕອບວ່າ ວິນຍານເຈັດ ເວັ້ນແຕ່ບາງຄົນ ອັນພວກບ້າ ໃບ້ ບອດ ໜວກ ພວກນັ້ນເນາະ ເອົາພັນພວກໜວກ ມັນກະໄດ້ແຕ່ວັດຖຸຫ້າ ມັນກະຕັດອອກໄປແມ່ນບໍ່? ຄັນບອດ ບໍ່ໜວກແຕ່ບອດກະໄດ້ວັດຖຸຫ້າ ຄັນທັງໜວກທັງບອດ ໄດ້ວັດຖຸສີ່ ມັນກະຫຼຸດລົງແບບນີ້. ໃຫ້ອາຈານແກ່ນເດ້ເນາະ ວິນຍານມັນກະຫຼຸດລົງແມ່ນບໍ່? ຫຼຸດລົງຕາມລຳດັບ. ມີຜູ້ໃດສົງໄສຫຍັງຖາມເດີ. ບໍ່ຖາມຊິຕໍ່ປະລິດເສດສີ່ເດີ. ຖາມອີ່ຫຍັງກໍໄດ້ ຖາມໂລດ ແຕ່ຊິຕອບໄດ້ບໍ່ອີກເລື່ອງໜຶ່ງ. ແມ່ອອກບີນີ້ແຈ່ມແຈ້ງແມ່ນບໍ່? ແມ່ອອກບີ ແຈ້ງ. ອາຈານ ຂ້ານ້ອຍຂໍໂອກາດຖາມ ເມື່ອວານນີ້ພວກຂ້ານ້ອຍລະອອກວັດມາ ມາເຫັນອັນນ່າ ມາແລ້ວມາແວ່ ໂອ້ຍ ເຫັນຕັກກະແຕນເປັນ ຈັກຊິເປັນໄຂ້ ມັນລະມີແຕ່ໂຕເປັນ ໂອ້ຍ ຄັນມີໂຕຕາຍກໍຊິຊື້ຢູ່ ຂ້ານ້ອຍລະວ່າຊີ້ແຫຼະເນາະ. ເຂົາເອົາໄປລວກຈ້ອຍ. ບໍ່ ຍ່າງກັບມາບໍ່ໄດ້ນຳຫຼັງເດ້ ບໍ່ແມ່ນ ຕາຍແລ້ວ ແລ້ວບັດນີ້ຂ້ານ້ອຍວ່າ ບໍ່ ຄັນມີໂຕຕາຍຊິຊື້ຊັ້ນນະ ຄັນວ່າມີໂຕຕາຍ ຄັນວ່າຢາກໄດ້ໂຕຕາຍນັ້ນນະ ໂທບອກເດີຊີ້ນະ. ຜິດນະ. ຜິດສິນບໍ່? ອໍ ເຂົາເຈົ້າເລີຍແລ່ນນຳ ຕີໃຫ້ຕາຍເລີຍ ແລ່ນມາໃຫ້ພວກເຈົ້າ. ຖາມວ່າຊິບາບບໍ່ ຊິອັນຜິດສິນບໍ່? ໄອ້ຜິດສິນນີ້ມັນບໍ່ຜິດສິນ. ອົງປະກອບຂອງສິນຂໍ້ໜຶ່ງນີ້ນະ ມີຫ້າຢ່າງເດີ. ໜຶ່ງ ສັດມີຊີວິດ, ສອງ ຮູ້ວ່າມັນມີຊີວິດ, ສາມ ມີຈິດຄິດຈະຂ້າ, ສີ່ ມີຄວາມພະຍາຍາມຂ້າ, ຫ້າ ມັນຕາຍເພາະຄວາມພະຍາຍາມນັ້ນ. ຄັນຄົບຫ້າປະການນີ້ນະ ຜິດສິນຂໍ້ໜຶ່ງ. ມັນມີຊີວິດ ເຮົາກໍຮູ້ວ່າມັນມີຊີວິດ ຢາກຈະໃຫ້ມັນຕາຍ ພະຍາຍາມເວົ້າອອກມາ ຫຼື ພະຍາຍາມເຮັດໃຫ້ມັນຕາຍ ແລະ ມັນຕາຍເພາະຄວາມພະຍາຍາມນັ້ນ ອັນນີ້ຈຶ່ງຄ່ອຍຜິດສິນ. ແຕ່ຖ້າຫາກວ່າເຈດຕະນາໃນການຈະໃຫ້ມັນຕາຍບໍ່ມີ ມັນກໍບໍ່ຄົບອົງປະກອບ. ແຕ່ວ່າຖ້າຫາກວ່າເຮົາຄິດຢາກໃຫ້ມັນຕາຍ ແຕ່ເຮົາບໍ່ໄດ້ສັ່ງຂ້າ ມັນກໍເປັນບາບເດ້ ແຕ່ບໍ່ເປັນປານາຕິບາດ ແຕ່ເປັນບາບ. ຄັນຄິດຢາກໃຫ້ມັນຕາຍ ຂ້ອຍເວົ້າແບບນີ້ແລ້ວເຂົາຊິໄປຂ້າ ສົມມຸດຊີ້ນະ. ອາຈານ ສົມມຸດວ່າເວົ້າແບບນີ້ ເຈົ້າດ່າກັນບໍ່ຄ່ອຍມາແລ້ວ ເຈົ້າກໍເອົາຊອກໂຕຕາຍໄປເລີຍ ຊິບໍ່ໄດ້. ສົມມຸດຊີ້ຊະ ສົມມຸດວ່າແມ່ໝອນນັ້ນນະ ບໍ່ໄດ້ຄິດຢາກຈະໃຫ້ຜູ້ໃດຕາຍເລີຍ. ຄັນສົມມຸດວ່າພວກເຈົ້າໄດ້ໂຕຕາຍແລ້ວເອົາມາໃຫ້ຂ້ອຍເດີ ໃຈມັນບໍລິສຸດຢູ່ ມັນກໍບໍ່ຄັນຜິດສິນເນາະ. ອາດຕະມາເຄີຍເລົ່າເລື່ອງໃຫ້ພວກອອກຟັງເນາະ ຕອນຢູ່ວັດໂພ ໄປຢູ່ວັດໂພແຕ່ກ່ອນນະ ພັດວໍມີສາມອັນ ວາງຢູ່ສາລາວັດອັນໜຶ່ງ ແມ່ອອກແອເອົາໄປອັນໜຶ່ງ ພໍ່ອອກສົມປອງເອົາໄປອັນໜຶ່ງ ພໍ່ອອກສົມປອງໄປຂາຍເຄື່ອງ ໄປດູດປາມາ ດູດໜອງປາມາໃໝ່ໆ ຂາຍເຄື່ອງກໍໄດ້ ແມ່ແອ ແມ່ແອ ເພິ່ນເວົ້າຫາກັນເນາະ ປາຄໍໃຫຍ່ເດີ ປາຄໍໃຫຍ່ ເອົາໄປວັດບໍ່ ເພິ່ນວ່າ. ແມ່ແອກໍເວົ້າສວນເລີຍ ຢ່າປາກ ສຽງດັງຫຼາຍ ເພິ່ນຊິໄດ້ຍິນ. ໂອ້ຍ ມັນເວົ້າ ມັນຢູ່ວັດພຸ້ນເນາະ ອາດຕະມາບໍ່ໄດ້ຍິນ ອາດຕະມານະ ທິດລ້ານລາວໄດ້ຍິນ ຕອນນັ້ນຍັງບວດຢູ່ເດ້ເນາະ. ຕື່ນເຊົ້າມາເຂົາກໍແກງຕົ້ມປາຄໍໃຫຍ່ໃສ່ມົດສົ້ມ ໃສ່ໜໍ່ໄມ້ສົ້ມມາ ຈົບດີ. ໂອ້ຍ ຕັກເອົາ ຕັກເອົາແຫຼະ ອັນນີ້ກໍໄດ້ບໍ່ຮູ້ເນາະ ກໍຕັກເອົາ ອາດຕະມາກໍຕັກເອົາ ຕັກເອົາ ສັນຮຽບຮ້ອຍແລ້ວ. ຄູບາ ເພິ່ນວ່າ ເຂົາເຈົ້າຂ້າມາເດ້ນີ້. ເອົາ ເຈົ້າຄືບໍ່ບອກແຕ່ທີແລກ? ບໍ່ເປັນອາບັດແລ້ວຫັ້ນນະ ບໍ່ເປັນອາບັດຄັນບໍ່ຮູ້. ຄັນຊັ້ນພະນີ້ນະ ຍາດໂຍມ ຄັນຮູ້ຢູ່ວ່າເຂົາຂ້າມາເພື່ອຕົວເອງ ບໍ່ຄວນບໍລິໂພກ. ຄັນບໍລິໂພກນີ້ຈະເປັນອາບັດທຸກກົດ. ໄດ້ຍິນວ່າເຂົາຈະຂ້າກໍຕາມ ເຫັນຢູ່ວ່າເຂົາຈະຂ້າກໍຕາມ ສົງໄສວ່າເຂົາຂ້າມາເພື່ອເຮົາບໍ່ນີ້ ກໍສັນບໍ່ໄດ້. ບາງເທື່ອນີ້ຊິຕັກໄຂ່ມົດແດງຫັ້ນນະ ເອ ເອົາບໍ່ເນາະ ບໍ່ແມ່ນເຂົາຂ້າມາເພື່ອເຮົາບໍ່ນີ້ນະ. ໄຂ່ມົດແດງມັນສຸກແລ້ວແຫຼະນະ ເພາະວ່າເຂົາໄວ້ດົນເຂົາກະລວກເນາະ. ເຮົາລະຄິດວ່າ ຢ້ານວ່າຜູ້ໄປຊື້ນີ້ນະ ເອົາມາເຮັດມາເພື່ອເຮົາ ບາງເທື່ອກໍບໍ່ກ້າສັນ ໄຂ່ມົດແດງກໍໄດ້ ຢ້ານວ່າເຂົາເຈົ້າຂ້າມາເພື່ອເຮົາຊີ້ນະ. ກໍເປັນແນວນັ້ນຢູ່ເດ້. ມັນສົງໄສແລ້ວມັນສັນບໍ່ໄດ້ ພະນີ້ນະ ສັນກໍເປັນອາບັດຄືເກົ່າ. ແຕ່ວ່າເຮົາບໍ່ຮັບຮູ້ລະ ອັນຄືພວກຂ້ານ້ອຍນີ້ນະ ເປັນຄົນທຳມະດານີ້ ອາຈານ ເລື່ອງນີ້ນະ ກໍຄັນບໍ່ຮູ້ບໍ່ເປັນຫຍັງຕິບໍ? ແຕ່ວ່າຄືຢູ່ໃນຄອບຄົວເພິ່ນກໍເອົາມາ ສົມມຸດເພິ່ນເອົາໄກ່ ອໍ ຍາດໂຍມບໍ່ມີອາບັດເດ້. ຍາດໂຍມບໍ່ມີອາບັດ ຄືພະນີ້ມີອາບັດ ເພິ່ນຫ້າມ. ຈະເປັນບາບກໍຕໍ່ເມື່ອຍິນດີໃນການຂ້າຂອງເຂົາ. ຄັນເຮົາຍິນດີໃນການຂ້າຂອງເຂົາຈະເປັນບາບ. ເຫັນບໍ່ ພະໂພທິສັດນະ ອະດີດຊາດພະພຸດທະເຈົ້າຂອງເຮົາ ເຫັນບໍ່? ເປັນລູກຊາວປະມົງເນາະ ໄປເຫັນຄົນຂ້າປາ ເພິ່ນກໍດີໃຈນຳເຂົາເຈົ້າ ຊື່ນຊົມນຳເຂົາເຈົ້າ. ຈົນຮອດມື້ສຸດທ້າຍກໍເຈັບປວດທໍລະມານຢູ່ ພຸດທະເຈົ້າ ເຈັບຫົວມົວເກົ້າຢູ່. ຍິນດີຊື່ໆເດ້ ຍິນດີໃນການຂ້າຂອງຄົນອື່ນ. ເຫັນເຂົາເຈົ້າໄດ້ປາແລ້ວດີໃຈນຳຊີ້ນະເນາະ. ແມ່ນໆ ລະວັງເດ້ ພວກເຮົາກໍໄດ້ ເຫັນເຂົາຂ້າແບ້ສູ່ກັນກິນຢູ່ສວນ ແລ້ວໄປຍິ້ມນຳເຂົາ ລະວັງເດ້ ໄດ້ວິບາກນຳເຂົາເຈົ້າເດ້. ອັນນີ້ມັນເປັນກັນທົ່ວແຫຼະເນາະ ບາງເທື່ອພໍ່ບ້ານກໍມັກລ້ຽງແບ້ ແລ້ວມັກຊຸມແຊວ. ໄອ້ພວກເຮົາກໍເປັນພັນລະຍານີ້ ໂອ້ຍ ມັນຈັກເຮັດແນວໃດເນາະ ໄປເອົາຄາມາໃຫ້ມັນດູ ຄັນບໍ່ເອົາກັນເປັນແນວໃດ ພວກນີ້ກໍໄດ້ ກໍຊິຜິດກັນຍ້ອນບໍ່ເອົາຄາໃຫ້ກໍໄດ້ເນາະ. ກໍຈຳເປັນໄດ້ເຮັດ ຄັນເຮົາໃສ່ໃຈເຮັດແບບນີ້ບໍ່ບາບເດ້. ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການເນາະ ອັນນີ້ເວົ້າສູ່ຟັງເດີ. ມີພາມຄົນໜຶ່ງເນາະ ເປັນນາຍພານ. ບໍ່ແມ່ນຂ້າເພື່ອທຳໜ້າທີ່ ຄືເຮັດໜ້າທີ່ເອົາເຄື່ອງໃຫ້ເຂົາຊື່ໆ. ເຮັດໜ້າທີ່ເອົາເຄື່ອງໃຫ້ເຂົາຊື່ ເຮົາບໍ່ໄດ້ໃສ່ໃຈວ່າເຂົາຈົ່ງໄປຂ້າ. ໃນສະໄໝພຸດທະການນັ້ນມີນາຍພານຜູ້ໜຶ່ງ ນາຍພານຜູ້ນີ້ນີ້ລາວກໍ ປົກກະຕິຂອງນາຍພານເຮັດຫຍັງ? ຂ້າສັດ ລ່າສັດກໍໄປຂາຍ ລ່າສັດກໍໄປຂາຍ. ລາວກໍໄປລ່າສັດ ໄປໃສ່ແຮ້ວ ໃສ່ກວາງ ໃສ່ຟານລາວໄດ້ ລາວກໍໃສ່ກຽນໄປຂາຍອີກເມືອງໜຶ່ງ. ຄ້າຍໆເອົາເມືອງວຽງຈັນໄປຂາຍຢູ່ປາກງື່ມຊີ້ບໍ ຫຼືວ່າໃນເມືອງໄຊທານີໄປຂາຍຢູ່ພຸ້ນ ຫາດຊາຍຟອງພຸ້ນຊີ້ນະ. ເອົາໄປຂາຍ ລາວກໍໃສ່ກຽນລາກໄປ ລາກໄປ. ປາກົດວ່າມີນາງນ້ອຍຄົນໜຶ່ງບັນລຸໂສດາບັນແລ້ວ ນາງນ້ອຍອັນເນີ້ຍ ຫຼຽວລົງມາຕັ້ງແຕ່ປາສາດ ເຫັນນາຍພານກຳລັງເອົາສັດໄປຂາຍ ມັກ ເຫັນຄັ້ງແລກແລ້ວມັກເລີຍ. ຄວາມຮັກຈຶ່ງເກີດຢູ່ສອງຖານະ ແມ່ມອນ. ເພິ່ນບອກວ່າ ປຸບເພວະສັນນິວາເສນະ ປັດຈຸບປັນນະຫິເຕນະວາ ເອວັນຕັງຊາຍະເຕເປມັງ ອຸປະລັງວະຍະໂຖທະເກ. ຄວາມຮັກເກີດຂຶ້ນຈາກສອງຖານະເດີ. ໜຶ່ງ ເຄີຍຢູ່ຮ່ວມກັນມາໃນການກ່ອນ. ສອງ ເກື້ອກູນກັນໃນປັດຈຸບັນ. ບາງຄົນເຫັນປຶບຮັກປັບເລີຍ ມີຄວາມຮູ້ສຶກດີເກີດຂຶ້ນເລີຍ ສະແດງວ່າພວກເພິ່ນເຄີຍເປັນໝູ່ເປັນພວກ ເຄີຍເປັນມິດສະຫາຍ ເຄີຍເປັນຄົນຮັກຄົນແພງກັນມາໃນອະດີດ. ແຕ່ບາງຄົນບໍ່ແມ່ນ ບໍ່ໄດ້ຮັກໄດ້ແພງກັນແຕ່ຕົ້ນດອກ ມາຊ່ອຍເຫຼືອເກື້ອກູນໄປມາ ຊ່ອຍເຫຼືອເກື້ອກູນກັນໄປກັນມາ ແລ້ວເຫັນອົກເຫັນໃຈກັນ ເກີດຄວາມຮັກຄວາມແພງກັນເກີດຂຶ້ນກໍມີ. ເພິ່ນເລີຍບອກ ເໝືອນກັບດອກບົວທີ່ອາໄສນ້ຳ ແລະ ເປືອກຕົມເກີດຂຶ້ນ ມັນຊູຊໍດອກງົດງາມກໍເພາະມີທັງຕົມທັງເປືອກນ້ຳ. ອັນນີ້ມັກເລີຍລາວນີ້ນະ ສະແດງວ່າລາວເຄີຍເປັນສາມີພັນລະຍາກັນມາກ່ອນ ເຄີຍເປັນຄົນຮັກຄົນແພງກັນມາກ່ອນ. ສົ່ງຄົນໃຊ້ໄປ ເຈົ້າໄປຖາມເບິ່ງດູ ນາຍພານຜູ້ນີ້ຊິກັບບ້ານລາວຕອນໃດ ຊິກັບທາງໃດ? ຄົນໃຊ້ກໍໄປຖາມ ນາຍພານກໍບອກວ່າ ໂອ້ ຂ້ອຍຊິກັບທາງນັ້ນແຫຼະ ຊິເມືອທາງນັ້ນ ຂາຍຊີ້ນຂ້ອຍໝົດແລ້ວ ຂ້ອຍກໍເມືອ. ເພິ່ນນີ້ຕຽມໜີນຳເລີຍ ແມ່ພຽງເອີຍ ຕຽມເຂົ້າຕຽມຂອງໜີນຳເລີຍ ແລ້ວກໍຕຽມເຂົ້າ ມັກແຮງຂະໜາດນັ້ນເລີຍແຫຼະ. ແຕ່ວ່າລາວເປັນໂສດາບັນແລ້ວເດ້ ເປັນໂສດາບັນແລ້ວ. ຫຼັງຈາກນາຍພານຂາຍເຄື່ອງຮຽບຮ້ອຍ ກໍນັ່ງກຽນກັບ ລາວກໍຍ່າງນຳເລີຍ ຈອບໜີຈາກເຮືອນຍ່າງນຳໄປ. ນາຍພານກໍຫຼຽວເຫັນຢູ່ ໂອ້ຍ ເດັກນ້ອຍນີ້ມາຫຍັງ ມາເຮັດອີ່ຫຍັງຫັ້ນນະ ໄລ່ໃຫ້ກັບກໍບໍ່ກັບ ໄລ່ໃຫ້ກັບກໍບໍ່ກັບ. ລາວຈົນອອກປາກລາວນີ້ ຂ້ອຍມາເພື່ອເຈົ້ານະ ດຽວນີ້ນະ ລາວວ່າ ຂ້ອຍມາເພື່ອເຈົ້ານະ ດຽວນີ້ນະ ເຈົ້າຍັງຊິໄລ່ຂ້ອຍໜີຢູ່ຫວາ. ນາຍພານຈຶ່ງຮູ້ວ່າ ເອີ ເຂົາມັກຕົວເອງ ກໍເລີຍເອົາຂຶ້ນກຽນ ແລ້ວກໍກັບບ້ານນຳ ໄປຢູ່ກິນນຳກັນ ໄດ້ລູກເຈັດຄົນ ຈົນລູກໃຫຍ່ເນາະ. ອາຊີບມັນກໍປ່ຽນບໍ່ໄດ້ເດ້ແມ່ພຽງເອີຍ ມັນກໍລ້ຽງຊີບໄປໄດ້ ມັນກໍຕ້ອງລ້ຽງໄປນັ້ນແຫຼະ. ລາວກໍຫາລ່າສັດແລ້ວກໍຂາຍ ຫາລ່າສັດແລ້ວກໍຂາຍ. ແຕ່ລະມື້ລາວເຮັດຫຍັງແຕ່ລະມື້? ເຖົ້າ ເອົາທະນູມາ ເຖົ້າ ເອົາຫອກມາ ເຖົ້າ ເອົາແຮ້ວມາ ເອົາບ່ວງມາ. ນາງຄົນນີ້ລາວກໍເປັນໂສດາບັນ ລາວຍັງຊິຄິດຢາກຂ້າສັດບໍ່? ບໍ່ ລາວກໍບໍ່ຄິດຢາກຂ້າສັດສາວາສິ່ງຫຍັງ ລາວກໍເລີຍຈັບໃຫ້ ຈັບ ບໍ່ໄດ້ຈັບດ້ວຍຄິດວ່າຈົ່ງເອົາໄປຂ້າເດີ້ ເຮັດໜ້າທີ່ຂອງພັນລະຍາ ເຮັດຕາມໜ້າທີ່ຊື່ໆ ບໍ່ໄດ້ຄິດວ່າຈົ່ງເອົາອັນນີ້ໄປຂ້າສັດ ໄປດັກສັດ ໄປທຳຮ້າຍສັດ ບໍ່ໄດ້ຄິດເນາະ. ກໍເຮັດແບບນີ້ມາຈົນລູກໃຫຍ່ ລ້ຽງລູກໃຫຍ່ເຈັດຄົນ ຈົນໄດ້ລູກໃພ້ແລ້ວ ໄດ້ລູກໃພ້ໝົດທັງເຈັດຄົນ. ທີນີ້ປາກົດວ່າມີມື້ໜຶ່ງ ພະພຸດທະເຈົ້າເຫັນອຸປະນິໄສຂອງຜົວລາວກັບລູກຊາຍລາວ ພະອົງກໍໄປບ່ອນລາວໃສ່ແຮ້ວນັ້ນແຫຼະ ໄປແລ້ວກະປະທັບຮອຍພະບາດໄວ້ ແລ້ວກະຍ່າງໄປຢູ່ຮົ່ມໄມ້ຖ້າ. ລາວໄປຢາມແຮ້ວໄປລ່າສັດ ບໍ່ໄດ້ເນື້ອໄດ້ຟານຈັກຕົວມື້ນັ້ນນະ. ຄຶດໃນໃຈວ່າ ໂອ້ຍ ແມ່ນມີຄົນມາປ່ອຍສັດເຮົາບໍ່ ມາລັກຂອງເຮົາບໍ່ ວ່າຊັ້ນ. ໄປເຫັນຮອຍຕີນ ເລີຍຍ່າງນຳຮອຍຕີນໄປ ກະຍ່າງນຳໄປ ຍ່າງນຳໄປ ໄປເຫັນພະພຸດທະເຈົ້າ. ບໍ່ລໍຊ້າເລີຍແມ່ເພັງເອີຍ ຍົກທະນູຂຶ້ນຍິງ. ພໍແຕ່ຍືດທະນູອອກ ພຸດທະເຈົ້າອະທິຖານ ຂໍໃຫ້ລາວຈົ່ງຍືດທະນູອອກໄດ້ ແຕ່ຢ່າຍິງໄດ້ເລີຍ. ລາວກໍง้າງທະນູຢູ່ແບບນີ້ແຫຼະ ປ່ອຍກໍປ່ອຍບໍ່ໄດ້ບາດນີ້. ຢືນຢູ່ຈັ່ງຊັ້ນນະ ແມ່ອອກໝອນ. ທີນີ້ເມຍກໍ ເອ ເປັນຫຍັງວ່າຜົວເຮົາຄືມາຊ້າແທ້ມື້ນີ້? ທຳມະດາມາຮອດແຕ່ດົນແລ້ວນະ ບໍ່ແມ່ນປ່ວຍຢູ່ປ່າພຸ້ນບໍ ຫຼືວ່າຖືກສັດຮ້າຍທຳຮ້າຍແລ້ວບໍ? ເອີ້ນລູກເຈັດຄົນມາ ໄປລູກ ເຈົ້າໄປເບິ່ງດູ. ລູກກໍພາກັນໄປ ລູກກໍໄປຮອດ. ພໍໄປຮອດເຫັນພໍ່ກຳລັງง้າງທະນູຊິຍິງຢູ່ ໄອ້ລູກນີ້ກໍຄິດວ່ານີ້ແຫຼະ ສັດຕູຂອງພໍ່ເຮົາແຫຼະ. ຍົກທະນູຂຶ້ນຊິຍິງຄືກັນ ພໍ່ສົມ. ພຸດທະເຈົ້າກໍອະທິຖານຄືເກົ່າ ຂໍໃຫ້ພວກນີ້ຈົ່ງຍືດທະນູອອກໄດ້ ແຕ່ຢ່າຍິງໄດ້ເລີຍ. ພວກນີ້ກໍຍືດທະນູ ຜູ້ໃດກໍຍືດທະນູ ທັງແປດຄົນຍືດທະນູຢູ່. ເມຍກໍຖ້າ ຜົວກໍບໍ່ມາ ລູກໄປກໍຫາຍ. ໂອ້ຍ ບໍ່ແມ່ນເປັນອີ່ຫຍັງແລ້ວບໍ? ພາລູກໃພ້ໄປແລ້ວບາດນີ້. ໄປຫາຜົວພວກເຈົ້າ ໄປຊອກເບິ່ງ ມັນໄປເປັນອີ່ຫຍັງຢູ່ປ່າພຸ້ນເບິດແລ້ວບໍ? ພໍແຕ່ໄປຮອດນະ ຜົວກັບລູກນ້ຳລາຍໄຫຼຢູ່ ອັນເມື່ອຍແຮງ ຄຶງທະນູແທ້ນີ້. ເຮັດຫຍັງບໍ່ໄດ້ນະ. ແມ່ເພິ່ນນີ້ກໍຮ້ອງຂຶ້ນເລີຍ ເຫັນພະພຸດທະເຈົ້າ ໂອ້ຍ ຈິບຫາຍແລ້ວ ວ່າຊັ້ນ. ຈິບຫາຍແລ້ວ ພວກເຈົ້ານີ້ຊິຂ້າພໍ່ຂອງຂ້ອຍແລ້ວ ພວກເຈົ້ານີ້ນະ ວ່າຊັ້ນ. ຄວາມຈິງແລ້ວບໍ່ແມ່ນພໍ່ລາວ ແຕ່ເໝືອນພໍ່ ເພາະເຮັດໃຫ້ລາວນີ້ເກີດໃນພຸດທະສາສະໜານີ້. ໄດ້ຍິນຄຳວ່າພໍ່ນັ້ນແຫຼະ ນາຍພານກັບອັນລູກນະ ຄິດວ່າ ໂອ້ ອັນນີ້ແມ່ນພໍ່ເຖົ້າເຮົາແທ້ບໍ? ໃຈກໍອ່ອນລົງບາດນີ້. ພະພຸດທະເຈົ້າຈຶ່ງຄາຍອິດທິລິດ ເຮັດໃຫ້ເຂົານີ້ສາມາດວາງທະນູລົງໄດ້. ຫຼັງຈາກນັ້ນຟັງທຳ ບັນລຸໂສດາບັນກັນໝົດ ບັນລຸໂສດາບັນກັນ. ຫຼັງຈາກນັ້ນກໍເລີກອາຊີບນັ້ນເລີຍ. ທີນີ້ຂ່າວກໍແຜ່ສະພັດໄປໃນເມືອງນັ້ນ ພວກພິກຂຸກໍໄດ້ຍິນ ກໍເອົາໄປລົມກັນ. ເອ ນາງຄົນນີ້ນີ້ນະ ລາວເປັນໂສດາບັນ. ໂສດາບັນຫຍັງ ຄືຍັງວ່າເອົາແຮ້ວເອົາຮອກອີ່ຫຍັງໄປໃຫ້ຜົວຂ້າສັດຢູ່? ໂສດາບັນຍັງເຮັດຊົ່ວແບບນີ້ຢູ່ຫວາ? ຍັງຂ້າສັດຢູ່ຫວາ? ບໍ່ແມ່ນຕິບໍ? ກໍລົມກັນຫັ້ນນະ. ພະພຸດທະເຈົ້າກໍເລີຍບອກວ່າ ລາວເຮັດໜ້າທີ່ຂອງພັນລະຍາ ລາວບໍ່ໄດ້ມີຈິດຄິດວ່າ ຂໍສາມີຈົ່ງເອົາສິ່ງນີ້ໄປຂ້າສັດແຕ່ປະການໃດເລີຍ. ບໍ່ໄດ້ຄິດແບບນັ້ນ. ພະອົງກໍເລີຍບອກວ່າ ປານິມຫິເຈວະໂນນັດສະ ຫະເຣຍະປານິນາວິສັງ ນາບພະນັງວິສະມັນນະເວຕິ ນັດຖິປາປັງອະກຸບພະໂຕ. ແປວ່າ ບຸກຄົນຜູ້ມີຝ່າມືທີ່ບໍ່ມີບາດແຜ ເຖິງນຳຢາພິດໄປດ້ວຍຝ່າມືນັ້ນ ຢາພິດກໍບໍ່ຊຶມຊາບເຂົ້າໄປໃນມືຂອງຜູ້ນຳໄປ ແມ້ສັນໃດ. ຄົນຜູ້ທີ່ບໍ່ໄດ້ເຮັດຊົ່ວ ຄວາມຊົ່ວກໍຍ່ອມບໍ່ເກືອກກົ້ວເຂົາ ບໍ່ຕິດຕາມເຂົາໄປສັນນັ້ນ. ເໝືອນກັບຝ່າມືທີ່ມັນບໍ່ມີແຜ ເພິ່ນວ່າ ເຖິງເອົາຢາພິດນີ້ ສົມມຸດເອົາພິດງູມາໃສ່ເທິງຝ່າມືເຮົາ ເຮົາຊິເປັນຫຍັງບໍ່? ບໍ່ເປັນຫຍັງ. ຍ້ອນຫຍັງ? ມືເຮົາບໍ່ມີບາດແຜ. ຄັນມີຮູມີແຜໄດ້ເປັນໃດ? ຊິຕາຍພຸ້ນແຫຼະ ແມ່ນບໍ່? ອັນນີ້ຄືກັນເລີຍ ເພິ່ນວ່າ ພິດມັນຈະເຂົ້າໄປໄດ້. ອັນນີ້ຄືກັນ ຄັນໃຈເຈົ້າບໍ່ດີນີ້ນະ ເຈົ້າເຮັດອີ່ຫຍັງຢູ່ກໍເປັນບາບ. ແຕ່ຕອນນັ້ນນະ ຂ້ອຍບໍ່ໄດ້ໃສ່ໃຈວ່າໃຫ້ຜູ້ໃດເອົາໄປຂ້າ ເອົາໄປແກງ ເອົາໄປເຮັດສິ່ງທີ່ບໍ່ດີເລີຍ. ຂ້ອຍເຮັດໜ້າທີ່ຂອງພັນລະຍາຊື່ໆ. ໜ້າທີ່ຂອງຂ້ອຍຄືເຮັດແນວນີ້ ເອົາສິງໄຄໄປຢູ່ ກໍເອົາສິງໄຄໃຫ້ ມັນຊິຜິດກັນຍ້ອນເຂົາບໍ່ເຮັດກັນບໍ່? ເອົາເກືອມາດູ ກໍເອົາໃຫ້ນັ້ນແຫຼະ. ແຕ່ຂ້ອຍບໍ່ໄດ້ມີຈິດຄິດໃຫ້ເຈົ້າຂ້າເຈົ້າແກງຫຍັງ. ເຂົາກໍໄປຂ້າມາຮຽບຮ້ອຍແລ້ວ ແ ກິນຜິດຫຍັງບໍ່? ກິນມັນກໍບໍ່ໄດ້ຜິດອີ່ຫຍັງເນາະ. ເຂົ້າໃຈບໍ່ແມ່ໝອນ? ໂດຍ ຈົນບໍ່ກ້າໄປສວນ. ຊຸມື້ນີ້ເນາະ ພັດມັກແທ້ໆເດ້ ມັກສວນ ລະລ້ຽງງົວ ລ້ຽງແບ້ ລ້ຽງປາ ລ້ຽງປູເນາະ ມັນກໍມີຄວາມສຸກແບບໜຶ່ງເນາະ. ແຕ່ວ່າພັດມັນເປັນເລື່ອງ ມື້ວານນີ້ແມ່ອອກເຕົາເວົ້າສູ່ຟັງ ໂອ້ຍ ພໍອອກຮ້ານໄປຊື້ງົວບັກຫຼາຍໂຕ ຊື້ຄວາຍບັກຫຼາຍໂຕແລ້ວວ່າຊັ້ນເດ້. ອາດຕະມາຄິດວ່າ ປ້າ ຫາພາລະໃສ່ຕົວເອງບໍ່ນີ້ນະ ບໍ່ຫາຈັ່ງໃດວ່າຊັ້ນ ເມຍໄດ້ໄປ ຊິມາຍາມໃດກໍໄດ້ໄປກ່ຽວຫຍ້າມາໃຫ້ຕະຫຼອດຊັ້ນ. ກໍເລີຍເວົ້າຫຍອກເຂົາເຈົ້າຫັ້ນນະ ໂອ້ຍ ຫາພາລະໃສ່ຕົວເອງດອກ ກໍເລີຍວ່າ ບໍ່ແມ່ນ ມັນກໍມີຄວາມສຸກແບບໜຶ່ງເດ້ເນາະ ໄດ້ເກືອນົກ ເກືອໜູ ເກືອງົວ ເກືອຄວາຍໄປຫັ້ນນະ. ເຂົາເຈົ້າມັກຫັ້ນນະ ອາຈານ ຜູ້ຊາຍເຂົາເຈົ້າມັກສຸກ ກໍເປັນການໄດ້ຮັບຄວາມສຸກເຂົາແບບໜຶ່ງຫັ້ນນະ. ແຕ່ຄັນເຂົາໃສ່ໃຈໄດ້ດີ ມັນກໍເປັນບຸນຢູ່ເດ້. ຄັນໃສ່ໃຈວ່າເກືອມາໃຫ້ມີຄວາມສຸກ ແຕ່ຕອນໄປແທງດັງມັນຫັ້ນຕິເນາະ ແມ່ໝອນເນາະ ເສຍໃຈແນວໃດໄປແທງດັງມັນ ຊີເຜົາມັນນີ້ແຫຼະ. ກໍລະວັງຖືກຊີເຜົາເດ້ ເຮົາກໍໄດ້ຖືກຊີເຜົາຄືນ. ຕອນໃຫ້ອາຫານມັນດ້ວຍຄວາມຮັກແພງ ມັນກໍເປັນເມດຕາເດ້. ແຕ່ວ່າງົວກໍແພງເນາະ ຊຸມື້ນີ້ ຄວາຍນະ ໂຕລະ 7-8 ລ້ານບາດກໍຍັງມີ ອາດຕະມາເຫັນເຂົາລົງຂ່າວ. ສົງໄສເພິ່ນຢາກເຮັດວິຖີເກົ່າບໍ່ເນາະ ເອົາຄວາຍໄປເຮັດນາບໍ່ ຫຼືຈັ່ງໃດ? ແນ່ ຈ້າງຄົນລ້ຽງອີກຕ່າງຫາກບໍ່? ແນ່ ໄຂ່ໄກ່ ໄຂ່ຫຍັງກໍບໍ່ເປັນຫຍັງແມ່ນບໍ່ອາຈານ? ຮະ? ໄຂ່ນີ້ນະ. ອໍ ອາຈານເຄີຍສຶກສາເລື່ອງໄຂ່ໜ້ອຍໜຶ່ງເດ້. ໂດຍ. ແຕ່ກ່ອນມັນສົງໄສ ມັນສົງໄສວ່າການຂົ້ວໄຂ່ກິນນີ້ມັນເປັນການຂ້າສັດບໍ່? ກໍເລີຍໄປສຶກສາໃນຢູທູບເນາະ ສະໄໝກ່ອນດອກເດີ ສົມບໍ່ຮູ້ນີ້ເຂົາມີວິທະຍາສາດເຂົາໄປຮອດໃສແລ້ວ. ເຂົາບອກວ່າໄຂ່ໄກ່ລາດນີ້ນະ ມີຊີວິດ ຄັນໄຂ່ໄກ່ລາດ ຄັນໄຂ່ໄກ່ພັນໄຂ່ນີ້ນະ ມັນບໍ່ມີ ເຂົາວ່າ ຕ້ອງມີວິທີການ ກຳມະວິທີໃນການໄປຟັກ ໄປປະສົມພັນ ມັນຈັ່ງຄ່ອຍຊິມີເນາະ. ມັນເປັນເໝືອນປະຈຳເດືອນຂອງຜູ້ຍິງ ຂໍອະໄພ ອາດຈະເວົ້າແປນເກີນໄປ ທີ່ເຂົາເອົາຫົວອາຫານໃຫ້ກິນ ເປີດເພງໃຫ້ຟັງ ເປີດອັນໄຟອ່ອນໆ ໃຫ້ມັນນັ້ນ ຮູ້ສຶກວ່າມັນຕ້ອງຂັບໄຂ່ອອກມາຕະຫຼອດເລີຍ ມື້ລະໜ່ວຍ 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 ກໍເໝືອນກັບຜູ້ຍິງທີ່ຂັບລະດູອອກມາທຸກໆເດືອນ ມັນກໍເລີຍບໍ່ມີຊີວິດ ເຂົາວ່າຈັ່ງຊີ້. ອາດຕະມາກໍເລີຍໄດ້ໃສ່ໃຈແບບນີ້ຊື່ໆ ໄດ້ກິນໄຂ່ມາຊຸມື້ນີ້ນະ. ຄັນໄຂ່ໄກ່ລາດກໍແມ່ນບໍ່ໃຫ້ເຂົາເຮັດ ຄັນໄຂ່ໄກ່ພັນນີ້ຄິດວ່າມັນບໍ່ມີຊີວິດ. ອັນນີ້ອາດຕະມາຄິດເອງເດີ ເພາະເຮົາຄິດວ່າມັນບໍ່ມີຊີວິດນີ້ນະ ເຮົາບໍ່ເປັນການຂ້າສັດແນ່ນອນເດ້. ເພາະວ່າການຂ້າສັດນີ້ຕ້ອງຮູ້ວ່າມັນມີຊີວິດ ມັນມີຊີວິດແທ້ພ້ອມ. ເຖິງມັນມີຊີວິດ ແຕ່ເຮົາເຂົ້າໃຈວ່າມັນບໍ່ມີຊີວິດນີ້ ເຮົາບໍ່ໄດ້ແກ້ງເລດເດ້. ມັນກໍເລີຍບໍ່ເປັນປານາຕິບາດ. ຄັນໄຂ່ໄກ່ພັນນະໃສ່ໃຈໄດ້ ບໍ່ຊັ້ນລະຈົວກໍຂົ້ວໄຂ່ໃຫ້ກິນບໍ່ໄດ້ເດ້ ຢູ່ວັດກໍໄດ້ ເປັນສິນເຂົາເຈົ້າເດ້ ເພາະແມ່ຂາວຄືກັນ. ດຽວນີ້ນີ້ຢູ່ວັດນາຂາມນີ້ເລັ່ງແຕ່ໄຂ່ ດຽວນີ້ເລັ່ງແຕ່ໄຂ່ກັບໜໍ່ໄມ້. ໜໍ່ໄມ້ແມ່ອອກສີໄວບໍ່ທັນຂຶ້ນບໍ່ຈັກ. ຂຶ້ນແລ້ວ ແຕ່ວ່າເຫັນແມ່ແປບວ່າເອົາຫາກບໍ່ເອົາໄປ ແລ້ວກໍເລີຍວ່າລໍຫ້າງກ່ອນ ຍັງເອົາໄປບໍ່ໄດ້. ພໍເຂົ້າໃຈເນາະ. ໂດຍ. ຄັນຊັ້ນເລື່ອງໄຂ່ນີ້ ຄັນໄຂ່ໄກ່ລາດນີ້ແນ່ນອນ ເຫັນບໍ່? ອັນໄຂ່ລູກ ໄຂ່ລູກຫັ້ນນະ ກໍໄຂ່ໄກ່ລາດເນາະ. ໂດຍ. ເຂົາເຮັດໄຂ່ລູກ ມັນມີການຟັກໂຕ ແຕ່ວ່າໄຂ່ໄກ່ພັນນີ້ນະ ມັນບໍ່ເປັນແບບນັ້ນ ເຂົາວ່າ. ອາຈານເຄີຍເຫັນເຂົາເຮັດນະ ເຂົາເອົາໃສ່ແສງນີອອນອີ່ຫຍັງພ້ອມເນາະ ເປີດເພງໃຫ້ຟັງພ້ອມເດ້. ແມ່ນຫຍັງວ່າເຂົາຄືເຮັດຈັ່ງຊັ້ນເນາະ ເປີດເພງໃຫ້ຟັງ ອາລົມດີລະໄຂ່ວ່າຊັ້ນ ໄກ່ກໍໄດ້. ອາລົມດີລະໄຂ່. ແລ້ວເຂົາເຈົ້າກໍໃຫ້ກິນອັນຫົວອາຫານທີ່ວ່າໃຫ້ມັນຜະລິດອັນນັ້ນໄດ້. ແມ່ນໆໆ ກິນຫົວອາຫານ. ມີຫຍັງເຕີມບໍ່? ມີຫຍັງຖາມ ຖາມເດ້. ເຫັນວ່າຄົນເລື່ອງນີ້ກໍຄືສັ່ງປາເຂົ້າຢູ່ນັ້ນ ມັນກໍໃຫ້ຄູບາອາຈານສັ່ງແບບນັ້ນເລີຍ ກໍບໍ່ຕ້ອງກັງວົນ ເພາະວ່າ ຂ້ານ້ອຍກໍເວົ້າລະອຽດ ມື້ໃດຄັນວ່າມັນມີປານອກນ້ຳນອກຫຍັງບອກເດີ ມື້ໃດເພິ່ນມີເພິ່ນກໍຈະບອກເອງ ບໍ່ໄດ້ມີປານອກນ້ຳ ເພາະວ່າຄັນມີປານອກນ້ຳກໍເຂົ້າໄປໃຫ້ແດ່ ກໍວ່າຈັ່ງຊັ້ນ. ຂ້ານ້ອຍແຕ່ໃດໆມາຄືຢູ່ປ້ຳຄືກັນ ກໍຊິໄດ້ກິນແຕ່ປາຕາຍ ບໍ່ແມ່ນຕາຍ ບໍ່ແມ່ນໄດ້ ບໍ່ຮູ້ ບໍ່ແນ່ໃຈວ່າ ເພາະວ່າມັນຍັງສົດບໍ່ ຫຼືບໍ່ສົດ ກໍມີແຕ່ປານອກນ້ຳນະ ເອົາຂຶ້ນມາແລ້ວກໍສັ່ງ ແລ້ວມັນຕາຍແລ້ວຄ່ອຍເອົາ. ສະບາຍໃຈໄດ້ອາຈານແກ່ນ ແມວກອງຈັນສັ່ງເຂົ້າໄປແຕ່ລະເທື່ອ ປານອກນ້ຳແລ້ວ ປາເຂົາເຈົ້າຕັກຂຶ້ນມາແລ້ວມັນບໍ່ບອກຊິ ແລ້ວມັນຕາຍເອງ. ເຂົາເຈົ້າເອົາໃສ່ນ້ຳຮ້ອນຊິແມ່ ເຂົາເຈົ້າເອົາລົງໃສ່ ບໍ່ຮູ້ ບາງເທື່ອແມ່ຂາວກໍບອກວ່າ ບາງເທື່ອໄປຈົນໝົດເໝັນກໍມີ ກໍແຮງຮ້າຍ ເພາະວ່າຄົວໄປຕາກ ອັນພວກຄົວໄປໃຫ້ນະ ບາງເທື່ອໃຫ້ແມ່ຄົວຢູ່ຫຼັງບ້ານນີ້ສັ່ງເທື່ອລະ 50 ໂລ ເທື່ອລະ 100 ໂລ ເພາະວ່າຊຸມນີ້ບໍ່ງາມຫຼາຍ ບາງເທື່ອປາມັນຈົນຢາກມີກິ່ນມີຫຍັງນະ ຈົນມີຮອດກິ່ນ ບາງເທື່ອນະ ໂອ້ ມັນກິນອັນນັ້ນ ກິນອັນຕາ ດີແລ້ວ ຂະໜາດກິນແມງແຄງຍັງໄດ້ກິນແຕ່ຄາບນະ ຢູ່ຫັ້ນ ແຈ່ວແມງແຄງອາຈານເພິ່ນວ່າ ໄປເຫຼືອເບິ່ງແລ້ວເຫັນແຕ່ຄາບແມງແຄງ ຄາບມັນລອກຄາບກັນນະ ແລ້ວເຂົາໄປເກັບເອົາຄາບແມງແຄງແລ້ວມາຕຳແຈ່ວໃຫ້ກິນ. ເຮັດໃຫ້ມັນຕາຍ ເອົາເຂົ້າກໍບໍ່ໄດ້ວ່າເດ້ ເພິ່ນວ່າ ເອົາແຕ່ປານອກນ້ຳມາປ້ຳກໍຄືກັນ ເພິ່ນວ່າ ຊື້ເທື່ອລະ 50 ໂລ ເທື່ອລະ 100 ໂລ ເທົ່ານັ້ນແນ່ ມານີ້ເອົາແຕ່ນອກນ້ຳເດີ. ບາງເທື່ອແມ່ບ້ານກໍສ່ອງແສງມານອກຈົນວ່າມັນເໝັນ ມັນແຊ່ຫຼາຍເທື່ອມັນເໝັນຢູ່. ມີອັນອື່ນບໍ່? ອັນນີ້ລາວມີໜອງຢູ່ບໍ່ ມີກະສັງບໍ່? ມື້ນີ້ຊິບໍ່ຄັນໄປຕໍ່ມື້ນີ້ ເພາະວ່າປະລິເສດສີ່ມັນຊິໄດ້ໜ້ອຍດຽວ. ຄັນມີຄຳຖາມກໍສາມາດຖາມໄດ້. ອາຈານ ເຈົ້າກໍອອກ ອັນ ອອກກັບໂອໂລຈະນາເພິ່ນ ແລງມັນຊິນອນ ຫຼືມັນຊິນອນ ອາຈານ ເພິ່ນເປັນ ອາຈານລະບໍ່ຢາກໃຫ້ຜູ້ໃດນວດປານໃດ ເພາະວ່າບໍ່ແມ່ນນວດບໍ່ດີເດ້ ດີ ຊິຕິດຫັ້ນນະ. ແມ່ອອກສີໄວຢາກໃຫ້ແມ່ອອກສົມມານວດຫຼາຍລອບແລ້ວ ກໍວຽນໆໜີຕະຫຼອດ ອາດຕະມາກໍໄດ້. ຕິດກໍຢ່າໄດ້ອາຈານ ເພິ່ນກໍເປັນ ເພິ່ນກໍເປັນຜູ້ອຸປະຖາກອາຈານ. ຈັກໜ້ອຍຕ້ອງໄດ້ເອົາລາວຕິດໂຕໄປນຳເອງເດ້ບັດນີ້. ເອົາ ຮະ? ລາວມາລົມຂ້ານ້ອຍເດ້ ເພິ່ນມາລົມຂ້ານ້ອຍ ແລ້ວຂ້ານ້ອຍຍັງບໍ່ໄດ້ເວົ້າສູ່ອາຈານຟັງເທື່ອ ເພິ່ນລະສົ່ງລາຍການໄປປະກາດໃຫ້ຂ້ານ້ອຍ ຂ້ານ້ອຍກໍບໍ່ກ້າສົ່ງອາຈານ ວ່າຢ່າງ ເພິ່ນຮຽນນວດມາ ມີໄປປະກາດໃຫ້ແມ່ຕະຫຼອດເລີຍນະ. ອາຈານຮູ້ແລ້ວ ລາວກໍມາໃຫ້ເບິ່ງຈົບດີແລ້ວແຫຼະ ແຕ່ວ່າເຮົາບໍ່ມັກນະ. ເຮັດຈັ່ງໃດດີ ຄັນບໍ່ມັກນວດນີ້ເຮັດຈັ່ງໃດດີ? ອັນນັ້ນຜູ້ເຖົ້າ ນວດແລ້ວມີແຮງ ອັນຜູ້ເຖົ້າ. ອາຈານຢ້ານຕິດ ຢ້ານຕິດ. ເຄີຍເຫັນເຂົາລົງຂ່າວນວດຫົວ ນວດຫົວແລ້ວເສຍເລີຍ ບໍ່ດົນກໍຕາຍ. ຄັນນວດຜິດໜ້ອຍໜຶ່ງມັນເສັ້ນປະສາດ. ລະວັງເດີ ພໍ່ແມ່ອອກອາຈານກໍໄດ້ເດ້. ຂ້ານ້ອຍກໍບໍ່ໃຫ້ນວດເດ້. ນວດແຖວນີ້ແຫຼະ ເຂົາເຈົ້າວ່ານວດແລ້ວກໍເປັນອຳມະພຶກ ແລະເສຍຊີວິດ. ຄັນນວດທາງອື່ນກໍໄຄໜ້ອຍໜຶ່ງ. ປີລະເທື່ອກໍຕາມ ຄັນຖືກບ່ອນເປັນແບບນັ້ນກໍຈະເປັນແບບນັ້ນ. ບໍ່ ມັນຖືກເສັ້ນ ເຫັນບໍ່ ສະໝອງຕາຍ ເຂົາລົງຂ່າວດັງໆຊ່ວງໜຶ່ງເດ້ເນາະ. ເອົ້າ ກະແມ່ໝອນບໍ່ຄັນຖືກ ວິບາກບໍ່ຄັນສົ່ງຜົນ. ຄົນເຮົາເຮັດວິບາກກຳມາບໍ່ຄືກັນ. ເວລາວິບາກກຳໄດ້ໂອກາດນີ້ ມັນບໍ່ສົນເລີຍ ມັນເປັນຈັ່ງໃດ. ເຮົາໄປປະກອບປະໂຍຄະຕື່ມກະ. ແຕ່ວ່າຂ້ານ້ອຍວ່າຄັນອາຍຸມັນຫຼາຍນວດນະ ມັນຈະຕິດແທ້. ບໍ່ຕິດຈັ່ງໃດ ເຄີຍຕິດມາແລ້ວແນວນີ້ນະ ຈົນບໍ່ມີຜູ້ຢາກນວດໃຫ້ພຸ້ນນະ ຈົນບໍ່ມີຜູ້ຢາກນວດໃຫ້. ຊ່ວງໜຶ່ງໄປນວດ ອາຈານກຳລັງຊິນວດ ອັນແມ່ອອກໃຫ້ຜູ້ຍິງໄປນວດເນາະ ກໍຄູບາອາຈານຢູ່ເປັນສິບເປັນຊາວພຸ້ນແຫຼະ. ເຂົາເຈົ້າໄປເວົ້າໃຫ້ເລີຍເດ້ ເຂົາເຈົ້າຊິຖ່າຍຮູບລົງເຟສພ້ອມ. ຄັນຜູ້ບໍ່ເຂົ້າໃຈເຂົາກໍຈະວ່າໄປກັນໃຫຍ່ຫັ້ນນະ ກໍເລີຍວ່າພະຍາຍາມ ພະຢູ່ວັດກໍເລີຍຂໍ ອາຈານ ອາຈານບໍ່ຕ້ອງໃຫ້ຜູ້ຍິງນວດໄດ້ບໍ່ ອີ່ຫຍັງກໍວ່າຈັ່ງຊີ້ ກໍເລີຍພະຍາຍາມຈະບໍ່ນວດເລີຍ. ແຕ່ວ່າກໍໃຊ້ລູບຂາດອກໄປ ຄັນຢາກລູບກໍໄດ້ ຄັນຢາກລູບນະ. ເວລານີ້ພໍ່ມັນເອົາອີ່ຫຍັງມາ ເອົາມາກໍເພິ່ນເອົາເກືອນວດຂາ ນວດຂາ ນວດຂາ ເພິ່ນໃສ່ຄໍນວດ ໃສ່ຄໍ. ມີຄຳຖາມອັນໃດບໍ່? ຢາກໃຫ້ຖາມຄຳຖາມເພິ່ນຢູ່ນີ້. ອັນນວດນັ້ນເວົ້າໄວ້ທີຫຼັງຊະ. ອາຈານ ຂ້ານ້ອຍກໍຄືຮູ້ຢູ່ວ່າພະອະລະຫັນນີ້ນະ ເພິ່ນຈະບໍ່ມາເກີດອີກແລ້ວເນາະ. ໝາຍຄວາມວ່າເພິ່ນຈະຫາຍໂຕໄປເລີຍວ່າພະອາຈານ? ຫາຍໂຕໄປເລີຍ. ມີຫຍັງຄ້າງໄວ້ຢູ່ໃນບໍ່? ຂ້ານ້ອຍຄິດຢູ່. ບໍ່ມີເຫຼືອຄາຄ້າງອີ່ຫຍັງດອກຈັກຢ່າງ ເຫຼືອແຕ່ຮອຍຮູບໄວ້ ພໍໃຫ້ຮູ້ດອກວ່າມີ. ໂອ້ ໂດຍ. ມັນດັບກໍຄືບໍ່ມີການເກີດອີ່ຫຍັງຂຶ້ນອີກແລ້ວ. ບໍ່ມີເຊື້ອຫຍັງເກີດ ບໍ່ມີເຊື້ອຫຍັງເກີດ ແບບວ່າດັບໄປເລີຍ. ໂດຍ. ມີອອກໜຶ່ງເຄີຍໄປຖາມບັນຫາຢູ່ອັນເຮືອນສະຫາຍຂອງແມ່ໝອນ ລາວວ່າພະອະລະຫັນນີ້ນະ ເພິ່ນກໍມີເມດຕາເດ້ອາຈານ ເພິ່ນກໍມີເມດຕາ ມີກະລຸນາດີ ເປັນຫຍັງເພິ່ນຄືສືບຕໍ່ບໍ່ໄດ້ ລາວວ່າ. ທັງໆທີ່ເມດຕາມັນຕ້ອງສົ່ງຜົນດີໃຫ້ເພິ່ນໃນອະນາຄົດບໍ? ບໍ່ແມ່ນບໍ? ເພິ່ນກໍມີເມດຕາຕໍ່ຜູ້ຄົນດີ ໄປຊ່ອຍເຫຼືອຄົນຕໍ່ບໍ່ໄດ້ບໍ? ແບບນີ້ກາຍມະຫາຍານ ເຂົາຈະເຂົ້າໃຈວ່າພະອະລະຫັນຍັງກັບມາຊ່ອຍຄົນໄດ້. ໂດຍ. ອັນນີ້ຄວາມຄິດຫັ້ນນະ. ລາວກໍເລີຍບອກວ່າ ໜ້າຈະເປັນແບບນັ້ນຕິ ມີເມດຕາກະລຸນາດີຢູ່. ກໍເລີຍບອກວ່າ ເມດຕາກະລຸນາຂອງເພິ່ນນັ້ນບໍ່ມີເຊື້ອ. ເມື່ອບໍ່ມີເຊື້ອຄືຕັນຫານີ້ນະ ມັນກໍບໍ່ສາມາດງອກຂຶ້ນອີກໄດ້. ມີແຕ່ຕາຍແລ້ວກໍຄືດັບເລີຍ ບໍ່ມີການປະຕິສົນທິອີ່ຫຍັງເກີດຂຶ້ນອີກ. ຄືພະພຸດທະເຈົ້າທຸກອົງຄືກັນແມ່ນບໍ່? ແມ່ນ ທຸກອົງຄືກັນເລີຍ. ເພິ່ນກໍດັບໄປເລີຍ ດັບ ອອກໄປຈາກລະບົບ ອອກໄປຈາກລະບົບທີ່ເປັນວຽນວ່າຍຕາຍເກີດນີ້ເລີຍ. ແມ່ນ. ຄັນຍັງເກີດຢູ່ກໍຍັງແກ່ ໂດຍ ຍັງເຈັບ ຍັງຕາຍ. ເຫັນບໍ່ ພະພຸດທະເຈົ້າ ໂອ້ຍ ອານົນ ປູຜ້າສັງຄາຕິໄວ້ ຕະຖາຄົດເມື່ອຍ ຢາກພັກແລ້ວ. ທຸກຫຼືສຸກຫັ້ນນະ? ຂະໜາດເປັນພຸດທະເຈົ້າກໍຍັງທຸກຢູ່. ພຸດທະເຈົ້ານີ້ບໍ່ໄດ້ແມ່ນຜູ້ພິເສດ ຄືແຕ່ເປັນຜູ້ຮູ້ ແຕ່ຍັງມີທຸກຂັງ ອະນິດຈັງ ອະນັດຕາເໝືອນເຮົາໝົດເລີຍ. ມີແຕ່ເພິ່ນມີປັນຍາ ມີປັນຍາຮູ້ມັນຊື່ໆ ຮູ້ມັນຊື່ໆ ແລ້ວກໍມີຄວາມພິເສດຍິ່ງກວ່າເຮົາແດ່ໃນສິ່ງອື່ນໆ ແຕ່ເລື່ອງທຸກຂັງ ອະນິດຈັງ ອະນັດຕາສ່ຳກັນໝົດ ເປັນຜູ້ໃດກໍຄືກັນ. ຂ້ານ້ອຍລະວ່າຍັງມີບ່ອນ ອັນ ກະໄດ້ຍິນຢູ່ແລ້ວວ່າມັນບໍ່ມີ. ຍັງມີບ່ອນໃດບ່ອນໜຶ່ງສຳລັບເຂົາເຈົ້າ. ນີ້ ຢູ່ໄທນີ້ກໍດັງໆ ມີລັດທິໜຶ່ງດັງໆ ທີ່ວ່າດັງຫຼາຍ. ເບິ່ງກ່ອນ ແມ່ໝອນກໍເຄີຍໄປແລ້ວ ອາດຕະມາເບິ່ງ ມີລັດທິໜຶ່ງດັງຫຼາຍ. ເຂົາເຈົ້າຈະໂປຣໂມດກັນວ່າໃຫ້ທານຫຼາຍໆ ຈະໄປນິບພານ. ໂດຍ ກຸ່ມນີ້ນະ ແລະ ນິບພານເພິ່ນນີ້ຈະເປັນອັດຕາເນາະ. ຄັນຊັ້ນນິບພານນີ້ມັນບໍ່ແມ່ນອັດຕາ ບັງຄັບບັນຊາບໍ່ໄດ້ນິບພານນີ້ ແຕ່ເພິ່ນເຂົ້າໃຈແນວນັ້ນ ວ່ານິບພານເປັນເມືອງແກ້ວເມືອງສະຫວັນ ຢູ່ເທິງຊັ້ນພົມໄປອີກ. ຜູ້ໃດໄປຢູ່ບ່ອນຫັ້ນລະສະບາຍ ບໍ່ມີທຸກ ບໍ່ມີໂສກ ບໍ່ມີໂລກ ບໍ່ມີໄພ ເພິ່ນວ່າ. ແຕ່ພະພຸດທະເຈົ້າປະຕິເສດເອົາໄວ້ແລ້ວເນາະ. ສະຖານທີ່ໃດບໍ່ມີທາດດິນ ບໍ່ມີທາດນ້ຳ ບໍ່ມີທາດລົມ ບໍ່ມີທາດໄຟ, ແສງພະຈັນ ແສງພະອາທິດບໍ່ມີ, ຄວາມສະຫວ່າງບໍ່ມີ, ຄວາມມືດບໍ່ປາກົດ. ສະແດງຮູບປະທຳບໍ່ມີເລີຍຢູ່ຫັ້ນ. ບຸກຄົນຈະເຂົ້າເຖິງໄດ້ດ້ວຍປັນຍາ. ເຂົ້າເຖິງແລ້ວຈະບໍ່ມີທັງຮູບ ບໍ່ມີທັງນາມ ບໍ່ມີທັງສຸກ ບໍ່ມີທັງທຸກ. ຮູບນາມກໍບໍ່ມີຢູ່ຫັ້ນ, ສຸກທຸກກໍບໍ່ມີຢູ່ຫັ້ນ. ໂວຫານຄຳວ່າເຂົ້າເຖິງນີ້ນະ ມັນກໍເລີຍເປັນເໝືອນກັບວ່າ ເອະ ມັນຕ້ອງມີບ່ອນຕິເຂົ້າເຖິງນີ້ນະ. ແຕ່ເຂົ້າເຖິງດ້ວຍປັນຍາ ອັນນີ້ໝາຍເຖິງວ່າຮູ້ດ້ວຍປັນຍາ. ນິບພານຈຶ່ງເປັນອາລົມ, ມັນບໍ່ແມ່ນບ່ອນເຂົ້າໄປ. ອາລົມຂອງປັນຍາໝາຍເຖິງປັນຍາໄປຮູ້ມັນ. ປັນຍາຂັ້ນໃດລະ? ມັກຜົນນັ້ນລະໄປຮູ້ມັນ, ມັກຜົນໄປຮູ້ມັນ. ຄັນຊັ້ນບໍ່ມີເດີ, ບໍ່ມີບ່ອນ, ບໍ່ມີສະຖານທີ່. ຄັນຜູ້ໃດບອກວ່າຈະກັບເຂົ້າສູ່ນິບພານ, ເຫັນບໍ່? ລັດທິໜຶ່ງດັງໆ ຊ່ວງນີ້ ມີລັດທິໜຶ່ງດັງໆ ລັດທິອັນສະຫາຍແມ່ພົມ ບອກວ່າຈະກັບສູ່ແດນນິບພານ, ຈະພາສັບພະສັດທັງຫຼາຍກັບສູ່ແດນນິບພານໝົດວ່າຊັ້ນ. ໂອ້ຍ ພະພຸດທະເຈົ້າເກີດມາເປັນລ້ານໆພະອົງແລ້ວ ກໍຍັງບໍ່ເອົາຜູ້ໃດໄປສູ່ແດນນິບພານໄດ້ພໍເທົ່າໃດປານນີ້. ຕົວເອງບອກວ່າຫາກໍເກີດມື້ວານນີ້ໜຶ່ງຊ້ຳນະ, ບໍ່ເອີ້ນວ່າມື້ວານຊະ, ເອີ້ນວ່າເກີດຫຼາຍປີກ່ອນນັ້ນແຫຼະ. ອາຍຸກໍຊິລື່ນອາດຕະມາໜ້ອຍໜຶ່ງນີ້ແຫຼະ, ອາດຕະມາຄິດເບິ່ງ ບໍ່ລື່ນອາດຕະມາຫຼາຍດອກ. ເຮັງກວ່າພະພຸດທະເຈົ້າພຸ້ນນະ ເພິ່ນນີ້ນະ ຈະມາເອົາດວງຈິດທຸກດວງນີ້ເຂົ້າສູ່ແດນນິບພານໝົດ ເພິ່ນວ່າ. ປາດໂທ້ ປານນັ້ນໄອ້ຄົນກໍຍັງໄປຫຼົງເຊື່ອກັນເອົາແທ້ວ່າ. ອາດຕະມາວ່າ ໂອ້ ຄົນເຮົານີ້ນະ ຄັນປັນຍາມັນບໍ່ເກີດນະ ປັນຍາມັນບໍ່ພິຈາລະນາເລີຍ ມັນພ້ອມຈະເຊື່ອທຸກຢ່າງເລີຍເດ້ນີ້ນະ. ຄັນມາພິຈາລະນາດີໆ ພະພຸດທະເຈົ້າຈັກກີ່ພະອົງແລ້ວ, ເອົາສະເພາະພະພຸດທະເຈົ້າເຮົານີ້ ສັ່ງສົມບາລະມີມາ 20 ປາຍພະອົງແລ້ວ ມາຂົນສັດນະ ຊິເວົ້າຫຍັງເຖິງສາວົກເກີດມື້ວານນີ້? ພະພຸດທະເຈົ້າບັກຫຼາຍໆອົງຍັງບໍ່ສາມາດເອົາສັດອອກຈາກໂລກສັງສາລະວັດນີ້ໝົດ. ເອົາແຕ່ຜູ້ມີອຸປະນິໄສ ແລະ ສັ່ງສົມບາລະມີມາພຽງພໍເທົ່ານັ້ນຈຶ່ງອອກໄປໄດ້ ແລະ ມັນບໍ່ແມ່ນບ່ອນ ບໍ່ແມ່ນສະຖານທີ່ອີກຫັ້ນນະ. ແຕ່ກັບມີຄົນໄປເຂົ້າໃຈ. ອາດຕະມາຢ້ານເຮົາຫຼົງຂະໜາດເລີຍເດ້ເລື່ອງພວກນີ້. ຢ້ານຫຼົງ ອາດຕະມານີ້ນະ ພະຍາຍາມເວົ້າເລື້ອຍໆ ເວົ້າເລື້ອຍໆ ສະກັດໄວ້ຫັ້ນນະ ວ່າຢ້ານໄປຫຼົງນຳເຂົາເຈົ້າຫັ້ນນະ ເພາະເຂົາເຈົ້າມີຄວາມເວົ້າໂວຫານໜ້າເຊື່ອຖືຂະໜາດເລີຍ. ຄັນໄປຫຼົງເຂົາລັອກນັ້ນລະ ຍຸກລະມິດສາທິດຖິລະ. ກໍເມື່ອນິບພານມັນບໍ່ມີແດນ ບໍ່ມີສະຖານທີ່ ບໍ່ມີບ່ອນມາ ບໍ່ມີບ່ອນໄປ ເພິ່ນກໍ ອັດຈຸຕັງ ເພິ່ນວ່າ ບໍ່ມີການຈຸຕິອະ ບໍ່ມີການເຄື່ອນອະ ບໍ່ມີການອຸບັດອະ ນິບພານນະ. ເຈົ້າຊິໄປເກີດນິບພານຢູ່ໃສ? ກັບສູ່ນິບພານໄດ້ຈັ່ງໃດ? ແມ່ນບໍ່? ແຕ່ວ່າເຂົາເຈົ້າມີໂວຫານດີ ວາຈາໜ້າເຊື່ອຖື ຄຳເວົ້າຄຳຈາ ຍົກຫຼັກອະນິດຈັງ ທຸກຂັງ ອະນັດຕາມາຈົບດີເດ້. ເວລາເຂົາເວົ້ານີ້ ແຕ່ວ່າສຸດທ້າຍສະຫຼຸບລົງຄືແນວນີ້ແຫຼະ. ແຕ່ວ່າຄັນພວກເຮົາບໍ່ໄດ້ຮຽນຮູ້ ບໍ່ໄດ້ທຳຄວາມເຂົ້າໃຈໃນຫຼັກຂອງຄຳສອນເລີຍ ຈັ່ງໃດກໍຫຼົງງ່າຍຍາດໂຍມ. ອາດຕະມາເລີຍເວົ້າເລື້ອຍໆ ເວົ້າເລື້ອຍໆ ບໍ່ຢາກໃຫ້ເຮົາຫຼົງເນາະ ໃຫ້ຮູ້ຫຼັກ ໃຫ້ຈັບຫຼັກມັນໃຫ້ໄດ້. ວ່າຈັ່ງໃດ? ຂ້ານ້ອຍເຫັນຢູ່ວ່າອາຈານລາວແບບອົງໃດກໍປະຕິບັດດີ ປະຕິບັດຊອບ ມັນມີບໍ່ອົງທີ່ໄດ້ໂສດາບັນນະ? ມີ. ໂອ້ຍ ແມ່ໝອນເອີຍ ມີແຕ່ໂສດາດັນ. ພະອາຈານ ຂໍໂອກາດຖາມ ຄັນມີອາຈານກໍບໍ່ເວົ້າດອກ ແມ່ໝອນກໍໄດ້. ປະຕິບັດດີ. ຂໍໃຫ້ອາຈານ ເພິ່ນເບິ່ງວ່າໄດ້ ໂທສະມູນລະຈິດນີ້ເນາະ ເວລາມັນເກີດເນາະ ຂ້ານ້ອຍ ມັນເກີດຂຶ້ນດ້ວຍຄວາມທຸກໃຈ ແລະ ປະກອບດ້ວຍການກະທົບກະທັ່ງ ມັນມີການຊັກຊວນຈາກດວງໜຶ່ງກັບບໍ່ມີການຊັກຊວນຈາກດວງໜຶ່ງ ໃຊ້ອາລົມໂຕໃດມາຢຸດໄດ້ໄວກວ່າໝູ່ ພະອາຈານ? ໂທສະ ໂທສະມີສອງດວງ ດວງໜຶ່ງຖືກກະຕຸ້ນ ຈັ່ງເກີດຂຶ້ນ ສະແດງອ່ອນກຳລັງໂຕນີ້. ດວງໃດກໍຕາມບໍ່ຖືກກະຕຸ້ນເລີຍ ໄດ້ອາລົມປຶບ ມັນເກີດເອງປັບ ອັດຕະໂນມັດແບບນີ້ ໄອ້ແບບນີ້ເອີ້ນວ່າອະສັງຂາລິກ ມີກຳລັງກວ່າເນາະ ມັນມີກຳລັງກວ່າ. ເຮົາມາສັງເກດເບິ່ງໃຈເຮົາເອງເນາະ ຄັນບໍ່ ຄັນມີຜູ້ອື່ນມາເວົ້າເລື່ອງບໍ່ມາຍົວະເຮົາຕື່ມ ມັນກໍຄືບໍ່ປານໃດເນາະ. ຄັນມີຜູ້ນີ້ເວົ້າຂຶ້ນແລ້ວຜູ້ອື່ນຍົວະຕື່ມນິດໜຶ່ງ ປ້າ ມັນກໍຂຶ້ນຄືກັນແມ່ນບໍ່? ເຫັນບໍ່ ອັນອາດຕະມາຍ່າງໄປເດີ່ນຈາລິກຫັ້ນນະ ຄູບາອາຈານເພິ່ນລະເອົາກ້ອງຖ່າຍຮູບໄປຖ່າຍໄອ້ເດັກນ້ອຍນະ. ເດັກນ້ອຍມັນເຮັດຈັ່ງໃດ ພວກຖົມມັນ ໂອ້ຍ ເດັກນ້ອຍທໍ່ໝາກກອກນີ້ນະ ມັນຍັງເຮັດເປັນຈັ່ງຊີ້ນະ. ມັນກໍຊວນໃຫ້ໂກດຄືກັນເດ້ເນາະ ແມ່ນບໍ່? ຈິດຂອງພວກເຮົາຄືກັນແຫຼະ ແຕ່ວ່າວິທີການລະງັບຂອງມັນຫັ້ນນະ ຄັນເວົ້າໂດຍຕົງເລີຍນະເນາະ ແມ່ນບໍ່? ບຸນກັບບາບມັນບໍ່ເຄີຍເກີດພ້ອມກັນ. ຕອນບຸນເກີດຂຶ້ນ ບາບບໍ່ເກີດຂຶ້ນແນ່ນອນ. ຈະເປັນໂທສະ ຈະເປັນໂມຫະ ຈະເປັນໂລພະກໍຕາມ ຄັນບຸນເກີດຂຶ້ນ ບາບບໍ່ເກີດຂຶ້ນ. ຄືກັນເລີຍ ຈະເປັນບຸນຂໍ້ທານ ຂໍ້ສິນ ຂໍ້ພາວະນາກໍຢ່າ ຄັນບາບເກີດຂຶ້ນ ມັນເກີດຂຶ້ນບໍ່ໄດ້ຈັກໂຕເລີຍ. ອັນນີ້ຄັນເວົ້າໂດຍຕົງ ເຮັດໃຫ້ເປັນບຸນກ່ອນ ຄິດແຕ່ເລື່ອງທີ່ເປັນບຸນ ມັນກໍຫາຍ. ຄັນສົມມຸດວ່ານະ ແຕ່ວ່າເນາະ ແຕ່ວ່າມັນເກີດຂຶ້ນແລ້ວບາດນີ້ ປະຕິປັກໂດຍຕົງຂອງມັນ ຄວາມໂກດນີ້ນະ ມັນບໍ່ມັກ ຄວາມໂກດນີ້ມັນບໍ່ມັກ. ເຮົາກໍຕ້ອງເອົາສິ່ງທີ່ມັນມັກມາພິຈາລະນາສິ່ງທີ່ມັນມັກ. ເພິ່ນເລີຍເອີ້ນວ່າເມດຕາແດ່ ກະລຸນາແດ່ ອຸເບກຂາແດ່. ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ພະພຸດທະເຈົ້າບອກວ່າ ຫາກຄວາມໂກດອາໄສບຸກຄົນໃດເກີດຂຶ້ນ, ຄັນຫາກເຮົາອາໄສບຸກຄົນນີ້ແລ້ວເຮົາໂກດນີ້ນະ, ໃຫ້ເຮົາຈະເລີນເມດຕາກັບເຂົາ, ຄືປາດຖະໜາດີນຳປະໂຫຍດເຂົ້າໄປຫາເຂົາ. ຄວາມໂກດອາໄສບຸກຄົນໃດເກີດຂຶ້ນ ໃຫ້ອາໄສກະລຸນານຳເຂົາ. ໂອ້ ເຂົາກໍທຸກເນາະ, ເຂົາທຸກເນາະ, ເຂົາຈັ່ງເຮັດແບບນັ້ນ, ເຂົາຈັ່ງເວົ້າແບບນັ້ນ, ເຂົາຈັ່ງເປັນໄປແບບນັ້ນ, ເຂົາຕ້ອງມາເວົ້າແບບນີ້ກັບເຮົາ, ເຮັດແບບນີ້ກັບເຮົາ ເປັນຕົ້ນ. ກະລຸນາ. ຄວາມໂກດອາໄສບຸກຄົນໃດເກີດຂຶ້ນ ໃຫ້ຈະເລີນອຸເບກຂາ. ມຸທິຕານີ້ເຮັດບໍ່ໄດ້, ມຸທິຕານີ້ນະ, ເພາະຈະໄປຊື່ນຊົມນຳຄົນທີ່ເຮົາໂກດມັນບໍ່ໄດ້. ກໍເລີຍຕ້ອງວາງໃຈເປັນກາງໆ, ບໍ່ນ້ອມເອົາປະໂຫຍດໃຫ້, ບໍ່ນ້ອມປັດເປົ່າທຸກອອກໃຫ້, ວາງເສີຍ. ໂທສະນີ້ອາໄສບຸກຄົນໃດເກີດຂຶ້ນ ໃຫ້ບໍ່ໃສ່ໃຈເຖິງເຂົາ, ໄປໃສ່ໃຈເຖິງເລື່ອງອື່ນ. ພະພຸດທະເຈົ້າບອກຈັ່ງຊີ້ເດ້, ໃຫ້ໃສ່ໃຈເຖິງເລື່ອງອື່ນ, ບໍ່ໃສ່ໃຈເຖິງເຂົາ. ແລະ ຄວາມໂກດອາໄສບຸກຄົນໃດເກີດຂຶ້ນ ໃຫ້ພິຈາລະນາວ່າສັດທັງຫຼາຍມີກຳເປັນຂອງຂອງຕົນເອງ. ເຂົາເຮັດບໍ່ດີ ເຂົາໄດ້ຮັບທຸກເອງ, ເຮົາເຮັດບໍ່ດີ ເຮົາໄດ້ຮັບທຸກເອງ. ບໍ່ມີຜູ້ໃດສາມາດສະເຫວີຍຜົນຂອງກຳດີຄວາມຊົ່ວຂອງກັນແລະກັນໄດ້. ພະພຸດທະເຈົ້າບອກວ່າອຸບາຍດັບຄວາມໂກດຫ້າປະການນີ້ແຫຼະ ເຮົາກໍລອງເອົາໄປໃຊ້ເບິ່ງຕົວໃດຕົວໜຶ່ງ. ບາງເທື່ອເມດຕານີ້ບໍ່ຢູ່ ກໍກະລຸນາເປັນຕົ້ນ. ຂ້ານ້ອຍວ່າ ແຕ່ວ່າຖ້າໂກດຂຶ້ນເຮົາທຸກເອງ ແລ້ວເຮົາກໍໄປຮັບຜົນກຳເອງ ແລ້ວເຮົາກໍໄດ້ທຸກເອງ ແບບນີ້ນີ້ ມັນຮັກຕົວເອງເດ້ ຂໍ້ນີ້ໄດ້ຜົນ. ແມ່ນ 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 ຄືມັນຮັກຕົວເອງ ມັນບໍ່ຮັກດອກ ຮູ້ວ່າເປັນບາບໃຫຍ່ນະ ມັນເປັນບາບ ແລ້ວເຮົາໄດ້ຮັບຜົນເອງ ໄດ້ຮັບທຸກເອງ ມັນໄດ້ຢູ່. ກໍອຸບາຍໃດອຸບາຍໜຶ່ງໃນຫ້າຢ່າງນີ້ແຫຼະ ພະພຸດທະເຈົ້າບອກ. ແຕ່ຖ້າຫາກໂດຍຕົງເລີຍນະ ຄືອາດຕະມາເວົ້າເບື້ອງຕົ້ນແຫຼະ ຄັນເຮັດໃຈໃຫ້ໄປນຶກເຖິງສິ່ງທີ່ເປັນກຸສົນອັນໃດອັນໜຶ່ງໄດ້. ສົມມຸດວ່າແມ່ອອກກອນຈັນໂກດຜູ້ໃດຜູ້ໜຶ່ງຊະ ໄປນຶກເຖິງເລື່ອງລາວທີ່ແມ່ອອກກອນຈັນເຄີຍໃຫ້ທານ ເຄີຍຮັກສາສິນ ເຄີຍຊ່ວຍເຫຼືອເກື້ອກູນຄູບາອາຈານ ຕົວນີ້ມັນກໍຫາຍໄປ ເພາະບໍ່ໄດ້ໃສ່ໃຈເຖິງຜູ້ນີ້ເດ້. ແຕ່ມັນຈະມາອີກ ມັນຈະມາອີກເລື້ອຍໆນະ ແຕ່ຕົວນີ້ເຮົາເອົາໄປກ່ອນ ມັນມາອີກ ເຮົາກໍຄ່ອຍເອົາອອກໄປເລື້ອຍໆ ເອົາອອກໄປເລື້ອຍໆຊີ້ນະ ເນາະ. ແຕ່ມັນເປັນປົກກະຕິຂອງມັນຫັ້ນນະ ເຮົາສັ່ງສົມມາດົນແລ້ວເດ້. ຄືແມ່ອອກກອນຈັນເວົ້າມື້ກີ້ ແລ້ວມັນ 50 ກວ່າປີແລ້ວເດ້ນີ້ນະ ສັ່ງສົມມານີ້ ແລ້ວມັນຊິມາເຊົາມື້ໜຶ່ງວັນດຽວ ມັນບໍ່ໄດ້ ມັນບໍ່ໄດ້ດອກ. ແຕ່ວ່າເຮົາຕ້ອງຮູ້ເຫດຮູ້ຜົນມັນ ແລະ ເຫັນໂທດມັນ. ອັນໃດກໍຕາມທີ່ຫາກເຮົາຍັງບໍ່ເຫັນໂທດ ເຮົາຈະບໍ່ຢາກເຊົາ. ຄືຄົນເຂົາຕິດຢາຄືກັນເນາະ ເຂົາບໍ່ເຫັນໂທດນະ ເຂົາບໍ່ຢາກເຊົາ. ຂະໜາດເຫັນໂທດແລ້ວມັນຍັງເຊົາຍາກຢູ່ ແມ່ນບໍ່? ອັນນີ້ສະແດງວ່າເຮົາເລີ່ມເຫັນໂທດແລ້ວ ໂອ້ ອັນນີ້ບໍ່ຄັກ ອັນນີ້ບໍ່ງາມ. ແຕ່ວ່າມັນກໍມາເລື້ອຍໆ ແຕ່ເຮົາຈະໃຫ້ຄວາມຖີ່ມັນບັດນີ້ ເຮົາກໍໃຫ້ຄວາມຫ່າງມັນເກີດຂຶ້ນ ໃຫ້ຄວາມຫ່າງມັນເກີດ ເຖິງມັນຈະເກີດ ໃຫ້ຄວາມຫ່າງມັນຫັ້ນນະ. ອາດຕະມານີ້ກໍຈອມເລີຍເດ້ ອັນເລື່ອງຄວາມໂກດນີ້ ອາດຕະມານີ້ກໍໄດ້ ຕອນເປັນຄະລືຫັດກໍ ໂອ້ຍ ໝູ່ເວົ້າຫຍັງແທບຈະບໍ່ໄດ້ເລີຍພຸ້ນນະ. ແຕ່ວ່າອາດຈະເປັນເພາະເຮົາແກ່ຕົວໄປນຳເນາະ ມັນກໍເລີ່ມມີເຫດຜົນຂຶ້ນແດ່ຊີ້ນະ. ແຕ່ວ່າຖາມວ່າຫາຍໝົດບໍ່? ມັນບໍ່ໝົດດອກ ເພາະເຮົາຝັງມາຫຼາຍແລ້ວ. ແຕ່ກໍຕ້ອງຝຶກຫັ້ນແຫຼະ ອາໄສເມດຕາ ກະລຸນາ ມຸທິຕາ ອຸເບກຂານີ້ແຫຼະ ພົມວິຫານສີ່ນີ້ແຫຼະ. ແຕ່ໃນກໍລະນີໄປດັບຄວາມໂກດເລີຍນີ້ນະ ເພິ່ນບໍ່ໃຫ້ຈະເລີນມຸທິຕາ ໃຫ້ຈະເລີນເມດຕາກັບກະລຸນາໃນບຸກຄົນທີ່ເຮົາໂກດເນາະ. ລອງເບິ່ງເດີ ຂໍໃຫ້ມີຄວາມສຸກເດີ. ໂກດໃຜຂຶ້ນມາປຶບ ຂໍໃຫ້ເຈົ້າມີຄວາມສຸກເດີ ມີຄວາມສຸກຫຼາຍໆເດີ ມັນກໍຫາຍໄປໄດ້. ຂ້ານ້ອຍມັນໄປນຳຫຼາຍໆຄົນກໍເວົ້າແບບນັ້ນກໍໄດ້ ໄດ້ ໄດ້ ທຸກຄົນມີຄວາມສຸກເດີ. ຂໍໃຫ້ຂ້າຈົ່ງເປັນຜູ້ມີຄວາມສຸກ ແບບນີ້ໄດ້ບໍ່? ວ່າເຮົາໂກດຂຶ້ນນະ ໄດ້ ໄດ້ ເຮົາແຜ່ເມດຕາໃຫ້ຕົວເອງກ່ອນ ເພາະວ່າເຮົາຮູ້ວ່າເຮົາໂກດແລ້ວ. ຄວນມີ ຄວນມີ. ຄວາມຈິງແລ້ວໂຕເຮົານີ້ດີທີ່ສຸດແຫຼະ. ໂຕເຮົານີ້ກ່ອນໝູ່ເລີຍ ເຮົາຮັກໂຕຢູ່ແລ້ວ. ບໍ່ມີໃຜ. ແຕ່ວ່າຄັນໄປຈະເລີນຈົນເຖິງເປັນສະມາທິເກີດຂຶ້ນນີ້ ມັນຈະເລີນໃຫ້ແຕ່ໂຕເອງບໍ່ໄດ້ຊື່ໆ. ແຕ່ວ່າເຮົາຄວນເຂົ້າມາຫາໂຕເອງ. ເຈົ້າໂກດເຈົ້າທຸກເດ້ນີ້ ໃຜຊິທຸກນຳເຈົ້າ? ຂໍໃຫ້ເຈົ້າມີຄວາມສຸກຊະ. ມັນກໍໄດ້ອະ. ແຕ່ຖ້າຫາກວ່າເຮົາປາລົບບຸກຄົນນັ້ນ ເຮົາກໍປາລົບເຂົາໄດ້ຊີ້ນະ. ຂໍໃຫ້ເຈົ້າມີຄວາມສຸກເດີ. ຄັນວ່າບາງຄົນນີ້ເມດຕາເອົາບໍ່ຢູ່ເດ້ ຕ້ອງກະລຸນາ ຕ້ອງກະລຸນາ. ພະຍາຍາມນຳປະໂຫຍດເຂົາໄປໃຫ້ແລ້ວຍັງໂກດຢູ່ ເຮົາກໍຕ້ອງພິຈາລະນາເຫັນເຂົາທຸກໄດ້ແລ້ວ ເຂົາຕ້ອງທຸກແຫຼະ ເຂົາຈັ່ງເຮັດແບບນີ້ ຈັ່ງເປັນແບບນັ້ນ. ແຕ່ອາຈານ ຂ້ານ້ອຍຂໍໂອກາດ ໃນເວລາທີ່ຂ້ານ້ອຍບໍ່ແນ່ໃຈຕົວເອງ ເວລາທີ່ເຫັນຈິດມັນຮ້ອນຂຶ້ນມານະອາຈານ ແບບວ່າ ແລ້ວຂ້ານ້ອຍພະຍາຍາມເບິ່ງຈິດຕົວເອງ ມີສະຕິນະ ຮູ້ຈັກຄວາມຮ້ອນຂຶ້ນມານີ້ແມ່ນໂມໂຫແລ້ວແມ່ນບໍ່ອາຈານ? ບໍ່ແມ່ນແນວອື່ນແມ່ນບໍ່ ຈິດເຮົາຕອນນັ້ນ? ເຮົາເອີ້ນວ່າໂມໂຫ ແຕ່ມັນຄືໂທໂສ ໂທສະນັ້ນແຫຼະ. ແຕ່ວ່າຮູ້ສຶກຢູ່ຫັ້ນນະອາຈານ ແຕ່ວ່າຂ້ານ້ອຍບໍ່ແນ່ໃຈ ເອົ້າ ເປັນຫຍັງຢູ່ບໍ່ຊື່ ແບບວ່າບາງເທື່ອຂ້ານ້ອຍກໍພະຍາຍາມວ່າ ບໍ່ມີເຫດຜົນຫຍັງຊິໃຫ້ໂຫຮ້າຍຫັ້ນນະ ແຕ່ວ່າຢູ່ບໍ່ຊື່ໃຈເຮົານີ້ມັນຮ້ອນຂຶ້ນນະ ມັນມີອັນໃດອັນໜຶ່ງທີ່ເຮັດໃຫ້ເຮົາແບບຢູ່ຍາກ ແລ້ວຮ້ອນຮົນຂຶ້ນມານະ. ຂ້ານ້ອຍວ່າໂຕນີ້ຕ້ອງແມ່ນໂທສະແຫຼະເນາະອາຈານ. ແມ່ນໆ ໂທສະ ໂທສະແບບວ່າບໍ່ອັນນັ້ນ ເຮົາບໍ່ຮູ້ດ້ວຍເຫດຜົນ ບໍ່ ມັນບໍ່ໄດ້ປາລົບບຸກຄົນຊື່ໆ. ໂດຍ ຄວາມຈິງແລ້ວເຮົາບໍ່ມັກທຸກຢ່າງເລີຍ ບໍ່ມັກທຸກຢ່າງເລີຍໄດ້ອະ ແມ້ແຕ່ບໍ່ມັກການກະທຳຂອງຕົວເອງກໍມີບາງເທື່ອ. ໂດຍ ແມ່ນ. ໄອ້ຄວາມບໍ່ມັກນັ້ນເອີ້ນວ່າໂທສະ. ໂດຍ ບໍ່ໄດ້ໃຈກັບຕົວເອງ ມັນປາລົບອາລົມຢ່າງໃດຢ່າງໜຶ່ງ ມັນກໍເກີດຂຶ້ນໄດ້ ບໍ່ຈຳເປັນຕ້ອງວ່າເຮົາຕ້ອງໄປຊັງຜູ້ນີ້ຊັງຜູ້ນັ້ນ ບໍ່ແມ່ນ. ໄອ້ໂທສະມັນເກີດຂຶ້ນ ບໍ່ມັກອາກາດ ບໍ່ມັກຄວາມຮ້ອນ ບໍ່ມັກຄວາມເຢັນ ບໍ່ມັກນີ້ ບໍ່ມັກນັ້ນ ມັນເປັນໂທສະໝົດເລີຍ. ແຕ່ວ່າໂຕນີ້ມັນອັນຕະລາຍເດ້ ມັນເຮັດໃຫ້ຂ້າພໍ່ຂ້າແມ່ຂ້າຫຍັງໄດ້. ເຫັນບໍ່ ມື້ວານອາດຕະມາເລີຍເວົ້າຂ່າວແມ່ອອກນິງໃຫ້ຟັງ ວ່າຕັດຮອດຄໍພໍ່ພຸ້ນ ແມ່ນບໍ່? ເວລາໂທສະມັນເກີດຂຶ້ນ ມັນເຮັດກຳໄດ້ອັນຕະລາຍ ກຳທີ່ມັນບໍ່ດີຫຼາຍເນາະ. ຄັນຊັ້ນຕ້ອງອັນນັ້ນເດ້ ແຕ່ວ່າມັນຄາຍໄວ. ພະພຸດທະເຈົ້າບອກວ່າ ລາຄະນີ້ນະ ໂທດໜ້ອຍຄາຍຊ້າ, ໂທສະໂທດຫຼາຍຄາຍໄວ, ໂມຫະໂທດຫຼາຍນຳຄາຍຊ້ານຳ. ໄອ້ຕັນຫານີ້ນະ ໂທດໜ້ອຍກໍຈິງ ແຕ່ວ່າຄາຍຊ້າ ຊ້າ ຄາຍຊ້າເຫຼືອເກີນ. ອັນຂ້ານ້ອຍຖາມ ເວົ້າເລື່ອງອັນພວກຂ້າຄົນທີ່ມັນຂາດສະຕິນີ້ນະ ອັນມັນຂາດສະຕິດ້ວຍເມົາ ອັນເມົາຢາເມົາຫຍັງນີ້ນະ ມັນບໍ່ແມ່ນອັນອົງປະກອບ ກໍຄືມັນຂາດສະຕິວ່າຈັ່ງຊັ້ນ ມັນຫຼອນ. ບໍ່ແມ່ນວ່າເອີ້ນວ່າຂາດສະຕິແລ້ວມັນຈະບໍ່ມີອັນບາບອະກຸສົນ ບໍ່ແມ່ນເດ້. ມັນກໍຄືອະກຸສົນເກີດຂຶ້ນໃນໃຈ ຄວາມຟຸ້ງຊ່ານລຳຄານໃຈຂອງເຂົາເຈົ້ານະ ເຮັດອີ່ຫຍັງກໍຂ້າກໍຕີໄປເບິດໄດ້ ເປັນອະກຸສົນເດ້ ບາບເດ້ ບາບແນ່ນອນ. ເຖິງເຮົາຈະບອກວ່າ ໂອ້ຍ ຍ້ອນລິດຍົງລິດຢານະ ອີ່ຫຍັງກໍຕາມແຕ່ ແຕ່ວ່າມັນເປັນອະກຸສົນແນ່ນອນຕອນນັ້ນ ໄປອະບາຍແນ່ນອນ. ມີໝໍໜຶ່ງຢູ່ບ້ານອາດຕະມານີ້ນະ ກິນຢາຫຼາຍ. ສະໄໝກ່ອນເຂົາກິນ ກິນແທ້ກິນວ່ານີ້ ກິນຈົນເອົາ ເຂົາເອີ້ນວ່າກຳມົມ ພາສາອາດຕະມາ ມັນຫຼາຍແຮງຫັ້ນນະ ຈົນກິນເປັນເມັດ ກິນອົມເອົາເລີຍນະ ມາດົມກາວອີກຕ່າງຫາກ. ສະໄໝກ່ອນນະ ໂອ້ຍ ມັນກໍກິນໝົດເລີຍ ສະໝອງສະເໝິງໄປໝົດເລີຍ. ສຸດທ້າຍແລ້ວກໍເລາະກາງບ້ານຢູ່ ເລາະຂໍຢາສູບ ຮູ້ແຕ່ຂໍຢາສູບ ຢ່າງອື່ນບໍ່ຮູ້. ເປັນມາຫຼາຍປີ ສຸດທ້າຍແລ້ວເອົາຄ້ອນຕີໄປຕີຫົວແມ່ຕາຍ ຄ້ອນຕີໄປຕີຫົວແມ່ຕົວເອງຈົນວ່າຫຼຸບເຂົ້າຈົນຕາຍ. ແຕ່ຖາມວ່າມັນຕີດ້ວຍຈິດທີ່ເປັນກຸສົນບໍ່? ບໍ່ມີດອກ ອະກຸສົນແນ່ນອນ. ອະກຸສົນ ໄດ້ໄປນະລົກອະບາຍແນ່ນອນເລີຍ ບໍ່ສາມາດຜິດພ້ຽນໄດ້. ຈິດຂອງພວກເຮົານີ້ນະ ບໍ່ບຸນກັບບາບ. ຊຶ່ງມັນກໍແປວ່າຜົນຂອງກຳເນາະ ສົ່ງຜົນໃຫ້ເຮັດເນາະ. ເຂົາຕ້ອງຮູ້ ເຂົາຕ້ອງຮູ້ເວລາທີ່ເຂົາເຮັດນະ ແຕ່ວ່າເຂົາບໍ່ມີສະຕິແບບທີ່ເຮົາຮູ້ວ່າເປັນກຸສົນ ມັນບໍ່ເກີດນະ. ຈັ່ງໃດກໍໄປອະບາຍ. ອີ່ຫຍັງເກາະ? ອໍ ລູກບວດ ແລະ ຕົວເອງຈ່ອງຜ້າເຫຼືອງລູກໄປສະຫວັນໄດ້ບໍ່? ມັນກໍຊິຄືລົດເມນີ້ຕິ ຄັນແບບນັ້ນ. ນີ້ ແມ່ໝອນຕ້ອງເຂົ້າໃຈວ່າ ຄຳວ່າຈ່ອງຜ້າເຫຼືອງລູກໄປສະຫວັນ ໝາຍເຖິງນຶກເຖິງລູກແລ້ວກຸສົນມັນເກີດຂຶ້ນ ວ່າ ໂອ້ ລູກເຮົາດີເນາະ ໄດ້ບວດ ໄດ້ຮຽນຂຽນອ່ານເນາະ ໄດ້ນຸ່ງຜ້າເຫຼືອງເນາະ. ໃຈມັນເປັນກຸສົນນະ ໃຈເປັນກຸສົນນັ້ນແຫຼະພາໄປສະຫວັນ. ບໍ່ແມ່ນວ່າໄປດຶງຜ້າເຫຼືອງເຂົ້າໄປສະຫວັນ ບໍ່ແມ່ນຈັ່ງຊັ້ນ. ໂວຫານ ເປັນພຽງໂວຫານ. ເອົ້າ ບໍ່ມີນະ ເຮົາໄປສະຫວັນຍ້ອນບຸນໝູ່ນີ້ນະ ບຸນເຮົານະ. ຂະໜາດວ່າເຮົາຕາຍໄປເປັນເຜດນະ ດຽວນີ້ໝູ່ແບ່ງສ່ວນບຸນໃຫ້ ຄັນເຈົ້າບໍ່ຊື່ນຊົມຍິນດີ ເຈົ້າກໍໄປສະຫວັນບໍ່ໄດ້ນະ ນີ້ນະ ບໍ່ໄດ້ບໍລິໂພກອີ່ຫຍັງນະ. ກຳ ກຳ ຍະຖາກຳມັງ ຄະມິດສັນຕິ ສັດທັງຫຼາຍຍ່ອມໄປຕາມກຳ. ກຳຂອງໃຜລະ? ຂອງຕົນ ບໍ່ແມ່ນກຳຂອງໝູ່. ບໍ່ແມ່ນລູກເຕົ້າເຮັດບຸນຕົວເອງແລ້ວໄປສະຫວັນ. ຫ້ວຍ ຄັນແບບນັ້ນແທ້ກະແມ່ອອນສີໄປພັກພຸ້ນແຫຼະເນາະ ແມ່ອອນສີເນາະ ໃຫ້ຜູ້ອື່ນເຮັດແທນ. ມັນໄປບໍ່ໄດ້ ເປັນໄປບໍ່ໄດ້ ຕ້ອງຂອງຕົນ. ໝູ່ຂອງນາງວິສາຂາທີ່ ຕອນທີ່ນາງວິສາຂາສ້າງ ພະວິຫານເນາະ ປຸບພາລາມເນາະ ຖວາຍພະພຸດທະເຈົ້າແລ້ວ ອັນໃດເພິ່ນໄປເຮັດໝົດເນາະ ໝູ່ລະຢາກຮ່ວມນະ ອັນໝູ່ເຮັດຜ້າເຊັດຕີນມາຮ່ວມຫັ້ນນະ. ແລ້ວຂ້ານ້ອຍບໍ່ຮູ້ວ່າຕອນລາວອັນໄປຢູ່ສະຫວັນນະ ລາວກໍໄດ້ວິມານເທົ່າກັບນາງວິສາຂາບໍ່ ຫຼືວ່ານ້ອຍກ່ອນ? ອັນນີ້ບໍ່ໄດ້ເບິ່ງຄືກັນ ນີ້ກໍໄດ້. ລາວອະນຸໂມທະນາບໍ່ ຫຼືວ່າຈັ່ງໃດ? ສ່ວນໜຶ່ງອະນຸໂມທະນາ ອີກສ່ວນໜຶ່ງກໍຄືສ່ວນລາວເຮັດເອງນະ. ຕອນລາວເອົາຜ້າໄປຖວາຍເຊັດຕີນເພິ່ນ ລາວເຮັດເອງເດ້ ບໍ່ໄດ້ກ່ຽວກັບອະນຸໂມທະນາເດ້. ຕອນອະນຸໂມທະນາຕ່າງຫາກເດ້ເນາະ. ແຕ່ວ່າກຸສົນຈະມີກຳລັງຫຼືບໍ່ມີກຳລັງນີ້ນະ ມັນຢູ່ທີ່ຜູ້ຮັບນຳເດ້ ເລື່ອງຂອງທານນີ້ເນາະ. ແຕ່ ຕ່ນັ້ນມີແຕ່ພະອະລະຫັນແມ່ນບໍ່ ເຂົ້າໄປສະໄໝນັ້ນນະ. ລາວຢູ່ຊັ້ນດຽວກັບນາງວິສາຂາ. ອັນນີ້ອາດຕະມາບໍ່ແນ່ໃຈເດ້ ບໍ່ ລືມແລ້ວ ມັນດົນລະ ບໍ່ໄດ້ກັບໄປອ່ານ. ດຽວໄປເບິ່ງຂໍ້ມູນມາຕື່ມ. ຈື່ແຕ່ຕອນທີ່ລາວເອົາຜ້າໄປແລ້ວ ລະບໍ່ເຫຼືອບ່ອນໃຫ້ລາວແລ້ວຫັ້ນນະ. ໂດຍ ລາວເລີຍໄດ້ໄປເຮັດຢູ່ບ່ອນຫັ້ນຊີ້ນະ. ເພາະນາງວິສາຂາລາວກໍເຮັດເຕັມທີ່ຂອງລາວເນາະ ແຕ່ກະໝູ່ກໍໄດ້ອະນຸໂມທະນາບຸນນຳ. ມັນບໍ່ໄດ້ແມ່ນວ່າຜູ້ເຮັດໄດ້ບຸນຫຼາຍກວ່າຜູ້ຊ່ອຍເດ້ ແມ່ອອກສີໄວ. ແມ່ອອກສີໄວເຄີຍໄດ້ອ່ານເລື່ອງຂອງພະເຈົ້າປາຢາສິແມ່ນບໍ່? ພະເຈົ້າປາຢາສິ ເປັນຫຍັງວ່າພະເຈົ້າປາຢາສິເປັນເຈົ້າຂອງທານ ບັດໄປເກີດໃນສະຫວັນລະເກີດຊັ້ນຕ່ຳກວ່າ? ອຸດຕະລະມານົບລາວໄປເກີດໃນສະຫວັນຊັ້ນສູງກວ່າ. ເປັນຫຍັງຄືເປັນແບບນັ້ນ? ລາວເຮັດດ້ວຍຄວາມເຄົາລົບອ່ອນນ້ອມແທ້ເດ້. ລາວປາດຖະໜາໄດ້ເດ້ແມ່ເພັງ. ໂດຍ ສາທຸເດີ ລາວວ່າ ດ້ວຍເດດຂອງການເຮັດກຸສົນນີ້ ຂໍໃຫ້ຂ້າພະເຈົ້າຢ່າໄດ້ພໍ້ພະເຈົ້າປາຢາສິອີກຕະຫຼອດໄປເລີຍ ລາວວ່າ. ບໍ່ຢາກພໍ້ເຈົ້ານາຍ. ເຈົ້ານາຍໃຊ້ເດ້. ມັນເປັນໂທສະໃນສ່ວນເບື້ອງຕົ້ນ ບໍ່ມັກຫັ້ນນະ ເປັນໂທສະ ແຕ່ວ່າຕອນເຮັດບຸນນີ້ລະອະທິຖານອອກຈາກ. ທີນີ້ລາວໄດ້ຍິນເນາະ ຄົນໃຊ້ໄປບອກລາວຫັ້ນນະ ໄປບອກລາວຫັ້ນນະ. ລາວກໍເລີຍໄປຖາມວ່າ ອຸດຕະລະ ເຈົ້າເວົ້າແທ້ຫວາ ວ່າບໍ່ຢາກພໍ້ຂ້ອຍອີກນີ້? ໂດຍ ເວົ້າແທ້ຫັ້ນແຫຼະ ລາວວ່າ. ເປັນຫຍັງເຈົ້າຄືເວົ້າແບບນັ້ນ? ບໍ່ເວົ້າຈັ່ງໃດ? ອາຫານພະອົງເອົາໄປໃຫ້ທານຫັ້ນນະ ຕົວເອງກໍຍັງບໍ່ຢາກເອົາຮອດຕີນແຈະໃສ່ແຫຼະ. ໃນຄວາມອາຫານມັນເສົ້າໝອງແຮງຫັ້ນນະ. ຜ້າຜ່ອນກໍຕົວເອງຊິບໍ່ນຸ່ງແລ້ວຈັ່ງຄ່ອຍໃຫ້. ແບບນີ້ຫວາ ອັນຄົນໃຫ້ທານນະ. ຂ້ານ້ອຍບໍ່ຢາກຢູ່ໃກ້ຄົນແບບນີ້ ລາວວ່າ. ແຕ່ເວລາຂອງບໍ່ດີກໍຢ່າ ລາວເຮັດດີໆ. ໄອ້ຜູ້ຊ່ອຍນີ້ ຕອນລາວເປັນຜູ້ຊ່ອຍ ຂອງບໍ່ດີບໍ່ປານນີ້ ແຕ່ລາວເຮັດດ້ວຍຄວາມເຄົາລົບ ເຮັດດ້ວຍຄວາມອ່ອນນ້ອມ ເຮັດດ້ວຍມືຕົວເອງ. ບາດໄປເກີດໃນສະຫວັນ ເກີດໃນສະຫວັນຊັ້ນດາວະດຶງ. ພະເຈົ້າປາຢາສິເກີດຊັ້ນຈາຕຸມ ຕ່ຳກວ່າລາວ. ວິມານກໍວ່າງເປົ່າອີກ ພະເຈົ້າປາຢາສິ. ຄັນຊັ້ນກຸສົນກະບໍ່ແນ່ເນາະ ວ່າເຈົ້າພາບກັບຜູ້ຂົນຂວາຍຜູ້ໃດຈະໄດ້ຫຼາຍກ່ອນເນາະ. ມັນຢູ່ທີ່ການປາລົບ ການປາລົບ. ຄັນຊັ້ນເວລາເຮົາໄປຊ່ອຍເຫຼືອເກື້ອກູນງານຕ່າງໆຂອງຄົນອື່ນນັ້ນ ເຮົາກໍບໍ່ຕ້ອງຄິດວ່າເຂົາຈະໄດ້ຫຼາຍກວ່າເຮົາ ຈະໄດ້ໜ້ອຍກວ່າເຮົາດອກ. ເຮົາເຮັດດ້ວຍຄວາມເຄົາລົບອ່ອນນ້ອມ ເຮັດດ້ວຍມືຕົວເອງຂອງເຮົາ ບຸນມັນຫຼາຍນະ ປະມານບໍ່ໄດ້ແນ່ນອນ. ອັນໂຕທີ່ລາວທານຜ້າເຊັດຕີນຫັ້ນກໍຄືລາວເກີດອາການຄິດເອງ ລາວບໍ່ມີໃຜກະຕຸ້ນລາວ. ເປັນບຸນ ເປັນສ່ວນຂອງລາວເອງ. ເປັນສ່ວນຂອງລາວເອງ. ບຸນບໍ່ໜ້ອຍດອກ ແຕ່ວ່າຕ້ອງເຂົ້າໃຈໄປນີ້ ແມ່ອອກສີໄວ ວິຫາລະທານມັນປະເສີດກວ່າທານຢ່າງອື່ນ ເພິ່ນກໍບອກແລ້ວເນາະ. ເພາະວິຫາລະທານນັ້ນນະ ໃນບັນດາອາມິສະທານແມ່ນບໍ່? ວິຫາລະທານມັນປະເສີດ ເພາະວ່າເປັນບ່ອນພັກພາອາໄສ ແລະ ເຂົ້າຈະເລີນສະມະນະທຳ ບັນລຸອະລະຫັນ ທ່ານກໍຈຳນວນຫຼວງຫຼາຍແມ່ນບໍ່? ເອົ້າ 1,000 ຫ້ອງອະ ບຸບພາລາມ 1,000 ຫ້ອງໃດ໋ ອາລາມຫຼັງນີ້ ເຮົາສ້າງ 1,000 ຫ້ອງ. ຄັນວ່ານາງວິສາຂາກໍສັດທາກໍຕ້ອງຫຼາຍກວ່າກຸ່ມນີ້ຢູ່ແລ້ວຕິ ລາວເປັນໂສດາບັນແລ້ວເນາະ. ກຸສົນລາວຄືຊິຫຼາຍກວ່າແລ້ວແຫຼະ ເພາະວ່າລາວ ສັດທາລາວສົມບູນເນາະ ສີນລາວສົມບູນ ລາວປາລົບເປັນເດ້. ຄວາມເຫຼື້ອມໃສໃນພະພຸດ ພະທຳ ພະສົງຂອງລາວນີ້ແນ່ນອນກວ່າກຸ່ມນັ້ນຢູ່ແລ້ວຊີ້ນະ. ນ້ອຍວ່າ ຖ້າວ່າໄປໄດ້ພໍ້ກັນກໍຂາດທຶນ ນ້ອຍຢູ່ບໍ່ໄດ້ ບໍ່ໄດ້ພໍ້ກັນ ຢູ່ບໍ່ໄດ້. ຖ້າບໍ່ໄດ້ພໍ້ກັນຂາດທຶນ ຂາດທຶນເນາະ. ບໍ່ຂາດດອກ ໄດ້ປະໂຫຍດ ໄດ້ປະໂຫຍດ. ເອົາ ໜ້າຈະພໍສົມຄວນເນາະ. ອະນຸໂມທະນາບຸນນຳທຸກຄົນທຸກທ່ານເດີ.